ໂອກາດ ພະເຖລະ ໂອກາດພະສົງກ່າວທຳມະເຈົ້າເລັກນ້ອຍເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະມຸນີນາດເຈົ້າພະອົງໃດ ຜູ້ຊົງກະທຳກຳອັນກະທຳໄດ້ຍາກຢ່າງຍິ່ງ, ພະອົງຊົງສະຫຼະເວລາສັ່ງສົມອົບຮົມພະບາລະມີນັບໄດ້ຫຼາຍໂກຕິກັບເພື່ອປະໂຫຍດແກ່ຊາວໂລກ. ຂ້າພະເຈົ້າຂໍນ້ອມໄຫວ້ພະມຸນີນາດເຈົ້າພະອົງນັ້ນດ້ວຍສຽງເກົ້າ. ຂໍນ້ອມໄຫວ້ແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບພະອາຈານຂັນທອງ ຜູ້ເປັນປະທານສົງ ນະ ສະຖານທີ່ນີ້ດ້ວຍຄວາມເຄົາລົບຢ່າງສູງ. ຂໍຖວາຍຄວາມເຄົາລົບພະອາຈານສົມຈິດ ເຈົ້າອະທິການວັດບ້ານຖິ່ນ ເມືອງງາ ແຂວງອຸດົມໄຊ ດ້ວຍຄວາມເຄົາລົບ, ຕະຫຼອດເຖິງພະເຖລານຸເຖລະ ເພື່ອນສາທະມິກທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຕາມສົມຄວນ. ກາເລ ດະທັນຕິ ສັບພັນຍາ ວັດທັນຍູ ວິຕະມາດສະລາ ກາເລນະ ທິນນັງ ອະລິເຍສຸ ອຸຊຸພູເຕສຸ ຕາທິສຸ ວິປັດສັນນະມະນາ ຕັດສະ ວິປຸລາ ໂຫຕິ ທັກຂິນາ ເຍ ຕັດຖະ ອະນຸໂມທັນຕິ ເວຍາວັດຈັງ ກະໂຣນຕິ ວາ ນະ ເຕນະ ທັກຂິນາ ອູນາ ເຕປິ ປຸນຍັດສະ ພາກິໂນ ຕັດສະມາ ທັດເຖ ອະປະຕິວາຕະຈິດໂຕ ຍັດຖະ ທິນນັງ ມະຫາຜະລັງ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານີນັງ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ໄດ້ປາລົບເລື່ອງຂອງກາລະທານ ການໃຫ້ທານໃນການອັນສົມຄວນ. ກ່ອນອື່ນໝົດ ກໍຂໍອະນຸໂມທະນາບຸນນຳທາງຄະນະເຈົ້າພາບ ພໍ່ອອກກຽງສັກ ແມ່ອອກສຳລີ ພ້ອມດ້ວຍໂຍມແມ່ໂຍມເອື້ອຍອ້າຍນ້ອງ ລຸງປ້ານ້າອາ ເພື່ອນມິດສະຫາຍ ເໝິດສູ່ຜູ້ສູ່ຄົນ ທີ່ພວກເຮົາໄດ້ຮ່ວມແຮງຮ່ວມໃຈ ນຳພາກັນມາຕັ້ງແຕ່ມື້ວານເນາະ ເດີນທາງມາຮອດ ກໍມາຈັດກຽມສະຖານທີ່ ຈັດກຽມຂອງທານຢ່າງປານີດ. ມື້ນີ້ກໍໄດ້ມອບຖວາຍແກ່ຄະນະພະສົງ. ເຮົາຕ້ອງໃສ່ໃຈຢູ່ສະເໝີວ່າ ກະຖິນນະທານນີ້ນະ ເປັນການໃຫ້ທານແກ່ພະສົງ, ບໍ່ໄດ້ຈຳກັດອົງໃດອົງໜຶ່ງ. ກະຖິນບໍ່ແມ່ນຂອງຈຳເພາະບຸກຄົນ, ກະຖິນເປັນຂອງສົງ. ສະນັ້ນ ຫາກວ່າພະພິກຂຸສົງອົງໜຶ່ງກໍຕາມ, ສອງອົງກໍຕາມ, ສາມອົງກໍຕາມ ຫຼື ຫຼາຍອົງກໍຕາມ ຈຳພັນສາຢູ່ໃນອາວາດແຫ່ງໜຶ່ງ. ຄຳວ່າອາວາດກໍຄືສະຖານທີ່ຢູ່, ບໍ່ໄດ້ຈຳກັດວ່າເປັນວັດ, ວ່າເປັນປ່າ ຫຼື ເປັນບ່ອນໃດບ່ອນໜຶ່ງ. ໂດຍທີ່ສຸດແມ້ມີພະອົງໜຶ່ງໄປຈຳພັນສາຢູ່ເຮືອນຂອງໂຍມແມ່ໂຍມພໍ່ເພິ່ນທີ່ມີຄວາມປະສົງຢາກຈະໃຫ້ຢູ່ຈຳ, ນັ້ນກໍຊື່ວ່າອາວາດ. ຫາກຈຳພັນສາຄົບ 3 ເດືອນຕົ້ນ, ການຈຳພັນສາມີຢູ່ສອງແບບ. ໜຶ່ງ ປຸລິມະພັນສາ ພັນສາຕົ້ນ. ສອງ ປັດຊິມະພັນສາ ພັນສາຫຼັງ. ພັນສາຕົ້ນຄືຈຳພັນສາແຕ່ວັນແຮມ 1 ຄ່ຳເດືອນ 8 ໄປປະວາລະນາວັນຂຶ້ນ 15 ຄ່ຳເດືອນ 11 ນີ້ເອີ້ນວ່າພັນສາຕົ້ນ. ພັນສາຫຼັງຈຳພັນສາແຮມ 1 ຄ່ຳເດືອນ 9 ໄປປະວາລະນາວັນຂຶ້ນ 15 ຄ່ຳເດືອນ 12. ອັນນີ້ໃນກໍລະນີຈຳເປັນ. ໃນກໍລະນີທີ່ ໂອ້ ຊິໄປຈຳພັນສາຢູ່ວັດນີ້ແຫຼະ ໄປບໍ່ທັນ, ເມື່ອໄປບໍ່ທັນແລ້ວກໍບໍ່ອະທິຖານພັນສາ. ສົມມຸດວ່າຊິໄປຈຳວັນແຮມ 1 ຄ່ຳເດືອນ 8 ນີ້ແຫຼະ ແຕ່ໄປບໍ່ຮອດ ຫົນທາງມັນໄກ ກໍເລີຍໄປຮອດມື້ 2 ຄ່ຳແລ້ວ ບໍ່ໃຫ້ອະທິຖານພັນສາ ໃຫ້ປ່ອຍເລີຍໄປຈົນເປັນຮອດແຮມ 1 ຄ່ຳເດືອນ 9 ຈັ່ງຄ່ອຍຈຳພັນສາ ອະທິຖານພັນສາ ແລ້ວຕ້ອງໄປປະວາລະນາວັນຂຶ້ນ 15 ຄ່ຳເດືອນ 12. ສະແດງວ່າຜູ້ຈຳພັນສາຫຼັງນີ້ນະ ບໍ່ສາມາດທີ່ຈະໄດ້ອານິສົງກະຖິນ ອານິສົງພັນສາບໍ່ມີ. ພັນສາແປວ່າການຝົນ ການຝົນນີ້ມີ 4 ເດືອນເນາະ ແຮມ 1 ຄ່ຳເດືອນ 8 ໄປຮອດຂຶ້ນ 15 ຄ່ຳເດືອນ 12 ເອີ້ນວ່າລະດູຝົນ. ແຕ່ພະພຸດທະເຈົ້າອະນຸຍາດໃຫ້ຈຳພັນສາ 3 ເດືອນ. ປິດພັດລົມໄດ້ບໍ່? ອາດຕະມາໜາວ. ໂອ້ ເປັນຄົນຂີ້ໜາວນີ້ບໍ່ຄືໝູ່ເລີຍນີ້. ອອກໂທມຮ້ອນເສີຍ ອາດຕະມາໜາວກຸບຢູ່ນີ້. ເນາະ ສະແດງວ່ານີ້ນະ ຜູ້ຈະໄດ້ອານິສົງຂອງພັນສານີ້ນະ ຕ້ອງຈຳພັນສາຕົ້ນ ຈຳແຮມ 1 ຄ່ຳເດືອນ 8 ໄປປະວາລະນາວັນຂຶ້ນ 15 ຄ່ຳເດືອນ 11. ຫຼັງຈາກວັນຂຶ້ນ 15 ຄ່ຳເດືອນ 11 ໄປ ຄືແຮມ 1 ຄ່ຳເດືອນ 11 ໄປເຖິງຂຶ້ນ 15 ຄ່ຳເດືອນ 12 ອົງໃດຈຳພັນສາຄົບ ອົງນັ້ນຈະໄດ້ອານິສົງພັນສາເນາະ ໄດ້ອານິສົງພັນສາ. ແຕ່ວ່າຫາກມີຍາດໂຍມມາຖວາຍຜ້າແກ່ສົງໃນຊ່ວງເວລານັ້ນ ຕັ້ງແຕ່ແຮມ 1 ຄ່ຳເຖິງຂຶ້ນ 15 ຄ່ຳເດືອນ 12 ນີ້ນະ ມື້ໃດມື້ໜຶ່ງກໍຕາມ ຫາກມີເຈົ້າສັດທານີ້ຢາກຈະນຳຈີວອນມາຖວາຍແກ່ສົງ ຄຳມີການກ່າວວ່າ ສັງຄັດສະເຖມະ ຫຼືເຮົາມັກຈະເວົ້າວ່າ ອິມານິຈີວະຣານິສັງຄັດສະເຖມະ ຈະບອກເພິ່ນການ ຫຼືບໍ່ບອກເພິ່ນການກໍຕາມກະຖິນ ເພິ່ນສາມາດການກະຖິນໄດ້ນະ. ໜ້າທີ່ການການກະຖິນເປັນຂອງເພິ່ນ ແຕ່ຕ້ອງເຮັດໃຫ້ແລ້ວໃນມື້ນັ້ນ ໃນກະຖິນນີ້ນະ. ຄັນສົມມຸດພວກເຮົາເອົາຜ້າແບບນີ້ມາ ເພິ່ນກໍຕ້ອງໄປຕັດ ໄປຕັດ ກະ ຕັດ ຫຍິບ ຍ້ອມ ເນົາ. ຄັນຜ້າບໍ່ຖືກສີຕາມທຳວິໄນ ເພິ່ນຕ້ອງເອົາໄປຍ້ອມ. ເຫັນບໍ່? ບາງວັດເຂົາເອົາສີຂາວໄປຖວາຍ ເພິ່ນກໍຕ້ອງໄປຍ້ອມ. ຫາກວ່າພວກເຮົາມີສີທີ່ຖືກຕ້ອງຕາມທຳວິໄນແລ້ວ ກໍບໍ່ຕ້ອງຍ້ອມອີກ. ຫາກມີຄົນຖາມວ່າ ອາຈານເອົາຜ້າດຳໄປຖວາຍໄດ້ບໍ່ກະຖິນນີ້ນະ? ສີໃດກໍໄດ້ໝົດ ຂໍແຕ່ວ່າຜ້ານັ້ນນະ ສາມາດທີ່ຈະຕັດຜ້າຜືນໃດຜືນໜຶ່ງໃນສາມຜືນນັ້ນໄດ້. ເວລາການການກະຖິນນີ້ນະ ພວກເຮົາເອົາຜ້າມາຫຼາຍປານໃດກໍຕາມ ການແຄ່ຜືນດຽວ. ຫາກສະບົງຂາດໃຫ້ການສະບົງ, ຈີວອນຂາດໃຫ້ ຈີວອນເກົ່ານະ ໃຫ້ການຈີວອນ, ສັງຄາຕິເກົ່າໃຫ້ການສັງຄາຕິ ຫຼືແລ້ວແຕ່ພະອົງທີ່ຈະການ ແມ່ນວ່າເລືອກເອົາຜືນໃດຜືນໜຶ່ງເນາະ. ສະນັ້ນຍາດໂຍມເອົາຜ້າສີໃດມາກໍໄດ້ ຈະຕັດຫຼືບໍ່ຕັດມາກໍໄດ້ ພະຕ້ອງຮູ້ວິໄນຂອງຕົວເອງ. ຫາກຍັງບໍ່ໄດ້ຕັດ ພະຕ້ອງໄປຕັດ, ຕັດແລ້ວກໍຕ້ອງມາຫຍິບ, ຍັງບໍ່ໄດ້ຍ້ອມ ພະຕ້ອງຍ້ອມ. ຫຼັງຈາກກະຕັດຫຍິບຍ້ອມຮຽບຮ້ອຍແລ້ວ ມາພິນທຸ ຖອນຜ້າເກົ່າ ອະທິຖານຜ້າໃໝ່ ແລ້ວກະການກະຖິນ. ເມື່ອການກະຖິນແລ້ວ ຫາກພະຢູ່ວັດນັ້ນມີຫຼາຍອົງ ຜູ້ການກະຖິນກໍຕ້ອງໄປບອກໃຫ້ຜູ້ຢູ່ນຳກັນອະນຸໂມທະນາ. ອັດຖະຕັງ ອາວຸໂສ ສັງຄະສະ ກະຖິນັງ ທຳມິໂກ ການິ ຈັດຕາໂຣ ອະນຸໂມທັດຖະ. ທ່ານຜູ້ມີອາຍຸທັງຫຼາຍ, ກະຖິນຂອງສົງບໍ່ແມ່ນຂອງບຸກຄົນເດ້. ພະອົງນີ້ການກໍຕາມ ແຕ່ຕ້ອງເປັນກະຖິນຂອງສົງ. ກະຖິນຂອງສົງການແລ້ວໂດຍຊອບທຳ. ທ່ານທັງຫຼາຍຈົ່ງອະນຸໂມທະນາເຖີດ. ອົງນີ້ໄດ້ແລ້ວ ອົງການກະຖິນໄດ້ອານິສົງກະຖິນແລ້ວ. ຖ້າຫາກອົງທີ່ຈຳພັນສານຳກັນຢູ່ວັດນັ້ນມາກ່າວ ອັດຖະຕັງ ພັນເຕ ສັງຄັດສະ ກະຖິນັງ ທຳມິໂກ ກະຖິນັດຖາໂຣ ອະນຸໂມທາມິ. ທ່ານຜູ້ຈະເລີນ, ກະຖິນຂອງສົງການແລ້ວໂດຍຊອບທຳ, ຂ້າພະເຈົ້າຂໍອະນຸໂມທະນານຳເດີ. ອົງທີ່ອະນຸໂມທະນາກໍໄດ້ອານິສົງກະຖິນນຳ, ແຕ່ຕ້ອງຈຳພັນສາຢູ່ວັດນັ້ນ ພັນສາຕົ້ນພ້ອມ. ຄົນດຽວກັນ ແຕ່ສົງໄດ້ອານິສົງທັງໝົດ ເປັນການການຂອງສົງ ແບບນີ້. ອັນນີ້ລັກສະນະຂອງກະຖິນເນາະ. ເມື່ອການກະຖິນແລ້ວນີ້ນະ ພະຈະໄດ້ອານິສົງຫ້າປະການ. ຫ້າປະການມີຫຍັງແດ່ລະ? ໄປໂດຍບໍ່ຕ້ອງບອກລາ, ບໍ່ນຳຈີວອນໄປຄົບກໍໄດ້, ສັນຄະນະໂພຊະນະໄດ້, ເກັບຈີວອນໄວ້ຕາມປາດຖະໜາ ແລະ ຈີວອນທີ່ເກີດຂຶ້ນໃນວັດນັ້ນ ເຖິງແກ່ຜູ້ການກະຖິນ ອະນຸໂມທະນາກະຖິນເທົ່ານັ້ນ ຈົນກວ່າກະຖິນຈະດອກ. ຊິອະທິບາຍອານິສົງຂອງກະຖິນໃຫ້ຟັງກ່ອນ. ຄຳວ່າໄປໂດຍບໍ່ຕ້ອງບອກລານີ້ນະ ບໍ່ໄດ້ໝາຍຄວາມວ່າຂ້ອຍການກະຖິນແລ້ວ ຂ້ອຍບໍ່ບອກໃຜກໍໄດ້ ໄປໃສກໍໄດ້ ບໍ່ແມ່ນຈັ່ງຊັ້ນເດ້. ມັນມີສິກຂາບົດ ສິກຂາບົດໜຶ່ງ ພະໄປຮັບນິມົນເຂົາໄວ້. ສົມມຸດວ່າມີໂຍມມານິມົນ ນິມົນພະ ຂ້ານ້ອຍຂໍນິມົນໄປສັນເຂົ້າຢູ່ເຮືອນຂ້ານ້ອຍ. ເພິ່ນຮັບແລ້ວເດ້ ແມ່ອອກເພັດ ເພິ່ນຮັບປຶບແລ້ວ ເພິ່ນຈະໄປເຮືອນຫຼັງອື່ນກ່ອນບໍ່ໄດ້ແລ້ວບັດນີ້. ແມ່ນຄັນເພິ່ນໄປເຮືອນຫຼັງອື່ນກ່ອນ ເປັນອາບັດປາຈິດຕີ. ນີ້ສຳຄັນເດ້. ບາງຄົນເຂົາບໍ່ຮູ້ອຸບາຍໃນການນິມົນພະ ນິມົນໄປສັນເຂົ້າ ນິມົນໄປສັນປີ້ງໄກ່ ໄປສັນລາບເປັດ ໄປຊີ້ນະ. ອອກຊື່ໂພຊະນະຫ້າຢ່າງໃດຢ່າງໜຶ່ງ ຊື່ເຂົ້າກໍຕາມ ຂະໜົມສົດ ຂະໜົມແຫ້ງ ປາຊີ້ນກໍຕາມ ຊື່ອາຫານພວກເນີ້ຍ ຫາເຮົາໄປເວົ້າໄປ ນິມົນໄປສັນສະເຕັກ ນິມົນໄປສັນຕົ້ມໄກ່ ຈັ່ງຊີ້. ພະຮັບແລ້ວໄປບ່ອນອື່ນບໍ່ໄດ້. ບໍ່ແມ່ນແຕ່ໄປບ່ອນອື່ນບໍ່ໄດ້ ກິນອັນອື່ນຂອງຄົນອື່ນກ່ອນກໍບໍ່ໄດ້ແລ້ວບັດນີ້. ສົມມຸດອາດຕະມາຮັບແມ່ອອກວັນຈັນ ອາຈານນິມົນໄປສັນເຂົ້າເຮືອນຂ້ານ້ອຍເດີມື້ອື່ນນີ້. ໄດ້ ໄດ້ ໄດ້. ອາດຕະມາຈະໄປສັນເຂົ້າ ສັນເຂົ້າຕົ້ມ ສັນເຂົ້າອັນອື່ນຂອງຜູ້ອື່ນກ່ອນ ບໍ່ໄດ້ແລ້ວ. ອາດຕະມາສັນກໍເປັນອາບັດທຸກຄ່ຳຄືນ ເປັນແບບນີ້ເດ້. ຄັນໄດ້ອານິສົງກະຖິນແລ້ວ ຫາຍໄປຕົງນີ້ເນາະ. ແລະ ອາດຕະມາຈະຢາກໄປເຮືອນຫຼັງອື່ນກ່ອນ ຈັ່ງໄປເຮືອນແມ່ອອກວັນຈັນ ອາດຕະມາເປັນອາບັດ ຮັບແລ້ວໄປບ່ອນອື່ນບໍ່ໄດ້. ແຕ່ຫາກໄດ້ການກະຖິນແລ້ວບັດນີ້ ນິມົນມາໂລດບັດນີ້ ນິມົນແບບໃດກໍຕາມ ອາດຕະມາກໍຮັບໄດ້ ອາດຕະມາກໍບໍ່ຕ້ອງບອກລາໃຜເນາະ. ແຕ່ຖ້າຫາກມີພະຢູ່ນຳກັນ ຂັ້ນຕອນບໍ່ໄດ້ການກະຖິນ ບໍ່ບອກລາກັນໄປ ເປັນອາບັດ. ສະແດງວ່າເພິ່ນໄດ້ອານິສົງ ຄືບໍ່ຕ້ອງປະພຶດວິໄນຂໍ້ນີ້ກໍໄດ້ ໃນຊ່ວງເວລາທີ່ເພິ່ນການກະຖິນແລ້ວ. ອັນນີ້ຂໍ້ໜຶ່ງ. ຂໍ້ທີສອງນີ້ລະ ຂໍອະໄພ ບໍ່ຕ້ອງເອົາຈີວອນໄປຕາມໄດ້. ບໍ່ຄືຢູ່ບ້ານເຮົາເດ້. ຄັນການກະຖິນແລ້ວ ຄືວ່າໜັກໜາສາກັນຢູ່ບ້ານເຮົານີ້ ຕ້ອງແບກຜ້າຢູ່ຫັ້ນ ແລ້ວຈົນຮອດເດືອນ 4 ພຸ້ນ ເພິ່ນວ່າ. ໄອ້ຄວາມເຂົ້າໃຈຄົນລະເລື່ອງເລີຍບໍ່? ພະພຸດທະເຈົ້າບອກວ່າ ບໍ່ຕ້ອງເອົາຈີວອນໄປຄົບກໍໄດ້. ສາມຜືນນີ້ນະ ສະບົງ ຜ້າຄຸມ ສັງຄາຕິ ພະນີ້ນະ ພະອອກຖົມ ຄັນອອກໄປໃນໝູ່ບ້ານ ບໍ່ເອົາຜືນໃດຜືນໜຶ່ງໄປນຳສາມຜືນ ເປັນອາບັດທຸກກົດ. ຫຼືວ່າໄປຢູ່ບ່ອນອື່ນ ແລ້ວເອົາຜ້າໄວ້ໃນສະຖານທີ່ນີ້ ແລ້ວໄປແຈ້ງຢູ່ບ່ອນອື່ນ ເປັນອາບັດນິດສັກກິຍະປາຈິດຕີ ຕ້ອງສະຫຼະຜ້ານັ້ນຖິ້ມ ແລ້ວຈັ່ງຄ່ອຍສະແດງອາບັດໄດ້. ສົມມຸດອາດຕະມານີ້ຢູ່ວັດນັ້ນແຫຼະ ອາດຕະມາກໍເອົາຈີວອນໄວ້ກຸຕິ ເອົາຜ້າສັງຄາໄວ້ກຸຕິ ອາດຕະມາແລ້ວອອກໄປສູດມົນຢູ່ພຸ້ນ ຢູ່ອັນສາລາພຸ້ນ ໄປແຈ້ງຢູ່ສາລາພຸ້ນ ອາດຕະມາເປັນອາບັດແລ້ວ. ບໍ່ຈຳເປັນຕ້ອງເວົ້າເຖິງໄປບ່ອນອື່ນແມ່ນບໍ່? ແຕ່ຫຼັງຈາກການກະຖິນແລ້ວນີ້ ເອົາໄວ້ໃສກໍໄດ້. ອ້າວ ມື້ນີ້ສົມມຸດອາຈານສົມຈິດເພິ່ນການກະຖິນແລ້ວປຶບ ເພິ່ນຢາກໄປວຽງຈັນ ເພິ່ນກໍບໍ່ເອົາສັງຄາໄປກໍໄດ້ ເອົາໄປແຕ່ສະບົງກັບຈີວອນກໍໄດ້ ໄປພຸ້ນບໍ່ເປັນອາບັດຫຍັງ. ອັນນີ້ເປັນອານິສົງຂໍ້ທີສອງ. ຂໍ້ທີສາມນີ້ລະ ສັນຄະນະໂພຊະນະໄດ້. ໄອ້ການສັນຄະນະໂພຊະນະນີ້ ເປັນຄວາມເຂົ້າໃຈຜິດຫຼາຍຂະໜາດເລີຍ. ທັງລາວທັງໄທເຂົ້າໃຈຜິດ ເຂົ້າໃຈວ່າການສັນຄະນະໂພຊະນະວ່າເປັນການສັນເປັນວົງ ສັນໃນພາດຽວກັນເປັນວົງວ່າຊັ້ນ. ຄວາມຈິງແລ້ວບໍ່ແມ່ນເດີ. ສິກຂາບົດກ່ຽວກັບຄະນະໂພຊະນະນີ້ເກີດຂຶ້ນຍ້ອນພະເທວະທັດກັບບໍລິວານຂອງລາວ ຫຼັງຈາກທີ່ລາວນີ້ແບ່ງແຍກສົງແລ້ວ ໄປເຮັດໂລຫິດຕຸບາດແລ້ວນີ້ ຊາວບ້ານຊາວເມືອງບໍ່ເຫຼື້ອມໃສ ພວກໂທມ ກໍເລີຍບໍ່ຖວາຍທານ ເລີ່ມອຶດອາຫານບາດນີ້ ກໍພາກັນໄປຂໍພໍ່ອອກແມ່ອອກ ພໍ່ອອກ ໃຫ້ພວກເຈົ້າຖວາຍເຂົ້າແກ່ຄູບາອາຈານເທົ່ານີ້ອົງເດີ ໃຫ້ພວກເຈົ້າຖວາຍປາຄູບາອາຈານເທົ່ານີ້ອົງເດີ ໄປຂໍເອົາແບບນີ້. ພິກຂຸທັງຫຼາຍໄປເຫັນກໍເລີຍຕຳໜິຕິຕຽນ ຊາວບ້ານກໍຕຳໜິຕິຕຽນ ພິກຂຸທັງຫຼາຍກໍຕຳໜິຕິຕຽນ. ສຸດທ້າຍແລ້ວກໍຈຳເປັນໄດ້ໄປກາບທູນພະພຸດທະເຈົ້າ. ພະພຸດທະເຈົ້າກໍຮັບສັ່ງໃຫ້ປະຊຸມສົງ ແລ້ວກໍໄປສອບຖາມ ເຈົ້າເຮັດແບບນີ້ແທ້ບໍ່? ເຮັດແທ້. ກໍເລີຍຕຳໜິຕິຕຽນ ແລ້ວກໍ ປັບອາບັດເອົາໄວ້. ອົງໃດກໍຕາມເນາະ ສັນຂະນະໂພຊະນະ ເປັນອາບັດປາຈິດຕີ. ຂະນະໂພຊະນະເພິ່ນອະທິບາຍວ່າແມ່ນແນວໃດລະ? ພະແຕ່ສີ່ອົງຂຶ້ນໄປ ໄປຂໍອາຫານເຂົາ ຫຼື ຮັບນິມົນເຂົາແລ້ວ ໄປຮັບຕັ້ງແຕ່ສີ່ອົງຂຶ້ນໄປ. ຫຼັງຈາກຮັບແລ້ວ ເຈົ້າຈະໄປສັນຜູ້ດຽວຢູ່ປ່າກໍຕາມ ໄປສັນຢູ່ວັດກໍຕາມ ຕອນໄປຮັບ ຮັບສີ່ອົງຂຶ້ນໄປ ໄປສັນຜູ້ດຽວກໍຕາມ ເປັນອາບັດປາຈິດຕີທຸກໆຄ່ຳຄືນ. ສົມມຸດແມ່ອອກສົມມາລີນີ້ມານິມົນຄູບາອາຈານ ແມ່ອອກສຳລີຄືກັນ ນິມົນໄປສັນເຂົ້າເຮືອນຂ້ານ້ອຍເດີ ນິມົນໄປສັນລາບປາ ເວົ້າຊື່ອາຫານເລີຍທີນະ. ຄັນເພິ່ນບໍ່ໄດ້ການກະຖິນ ເພິ່ນຈະໄປໄດ້ແຄ່ສາມອົງ ອົງທີສີ່ຈະເປັນຈົວບາດນີ້. ໄປຮອດສີ່ອົງບໍ່ໄດ້ ແມ່ອອກສົມມາລີ. ຄັນໄປສີ່ອົງຂຶ້ນໄປ ໄປຮັບປຶບ ໄປສັນຢູ່ບ່ອນໃດກໍຕາມ ຮັບຕັ້ງແຕ່ສີ່ອົງຂຶ້ນໄປພ້ອມກັນ ເປັນອາບັດປາຈິດຕີ. ຕອນຮັບເປັນອາບັດທຸກກົດເດ້. ຕອນໄປສັນເປັນອາບັດທຸກໆຄ່ຳຄືນເລີຍ ປາຈິດຕີ. ສະນັ້ນຍາດໂຍມກໍຕ້ອງສະຫຼາດໃນການນິມົນພະບາດນີ້. ຢ່າໄປນິມົນອອກຊື່ອາຫານ. ນິມົນໄປສັນຈັງຫັນ ບໍ່ເປັນຫຍັງ. ນິມົນໄປສັນເພນ ນິມົນໄປຮັບອາຫານ. ຄັນອາຫານນີ້ມັນສາທາລະນະ ໝາຍເຖິງຊີ້ນເຖິງປາ ໝາຍເຖິງຜັກເຖິງຫຍ້າກໍໄດ້ ອາຫານນີ້ ຢ່າໄປອອກຊື່. ຫຼືວ່ານິມົນໄປຮັບທານເຮືອນຂ້ານ້ອຍ ອັນນີ້ບໍ່ເປັນຫຍັງ. ອັນນີ້ຈື່ໄດ້ແມ່ອອກຂັນຄຳ ແມ່ອອກຂັນຄຳນີ້ນິມົນຄູບາອາຈານໄປດຸ ໄປເຮັດໃຫ້ເພິ່ນເປັນອາບັດໄດ້ກໍໄດ້ ຄັນເຮົາບໍ່ຮູ້ນີ້ ເພິ່ນກໍບໍ່ຮູ້ ເຮົາກໍບໍ່ຮູ້ ສົມມຸດເນາະ ເພິ່ນສັນເປັນອາບັດຊະ ແທນທີ່ເຮົາຈະໄດ້ບຸນຫຼາຍຂຶ້ນ ເພິ່ນອາດເປັນອາບັດແລ້ວເນາະ ບຸນເຮົາກໍໜ້ອຍລົງ ຍ້ອນເພິ່ນເປັນອາບັດຫັ້ນ. ບາດນີ້ເຮົາກໍເລີຍຕ້ອງໄດ້ເຂົ້າໃຈ. ຄັນຍາດໂຍມເຂົ້າໃຈ ຄູບາອາຈານບວດໃໝ່ບໍ່ຄັນເຂົ້າໃຈ ເຮົາກໍໄດ້ຊ່ອຍເພິ່ນໄດ້ແມ່ນບໍ່? ບາດນີ້ຫຼັງຈາກການກະຖິນ ບາດນີ້ການກະຖິນແລ້ວປຶບ ເພິ່ນຈະໄປສັນແບບໃດກໍໄດ້. ແມ່ອອກສົມມາລີໄປຊື້ງົວປິ່ນມາເປັນໂຕ ນິມົນສັນງົວປິ່ນເຮືອນຂ້ານ້ອຍເດີ ນິມົນໂລດບາດນີ້ສະບາຍ ບໍ່ເປັນຫຍັງແລ້ວບາດນີ້ ເພາະໄດ້ອານິສົງກະຖິນ. ສ່ວນການສັນເປັນວົງພວກຖົມ ບໍ່ເປັນອາບັດຫຍັງຍ້ອນສັນເປັນວົງ, ແຕ່ຈະເປັນອາບັດຍ້ອນຫຍັງ? ຍ້ອນສັນໃນພາຊະນະດຽວກັນ. ສົມມຸດອາຈານກັບອາຈານຂັນນີ້ນະ ສອງອົງກໍຕາມ ສາມອົງກໍຕາມ ແມ່ອອກສຳລີແຕ່ງພາເຂົ້າມາໃຫ້ພາໜຶ່ງ ແກງຖ້ວຍດຽວກັນ ແຈ່ວຖ້ວຍດຽວກັນ ປົນຖ້ວຍດຽວກັນ ອາດຕະມາກໍຈ້ຳແຈ່ວ ອາຈານຂັນກໍຈ້ຳແຈ່ວ ອີກອົງໜຶ່ງກໍຈ້ຳແຈ່ວ ຈັ່ງຊີ້ ຈ້ຳຖ້ວຍດຽວກັນນີ້ ເປັນອາບັດທຸກກົດ. ແຕ່ວ່າເນາະ ແມ້ເຈົ້າໄດ້ອານິສົງກະຖິນ ຂໍ້ນີ້ກະບໍ່ພົ້ນ ບໍ່ພົ້ນໃດ. ແຕ່ຕົງກັນຂ້າມ ບາດນີ້ພວກອອກຖົມ ນັ່ງເປັນ 10 ອົງອ້ອມວົງກັນຢູ່ ແຕ່ຕັກໃສ່ບາດໃຜບາດມັນແລ້ວຮຽບຮ້ອຍ ແລ້ວຈັ່ງຄ່ອຍສັນ. ອັນນີ້ບໍ່ເປັນອາບັດ. ສົມມຸດແມ່ອ່ອນສີ ນິມົນໄປສັນເດີ ຂ້ານ້ອຍສັນອາຫານ ຂ້ານ້ອຍຢາກຖວາຍອາຫານຄູບາອາຈານຢູ່ຮ້ານອັນນີ້ ຮ້ານອັນນີ້ເພິ່ນຈັດເປັນໂຕະຈີນຊີ້ນະ. ແມ່ນຢູ່ ແມ່ອ່ອນສີອາດຈະເອົາແນວລະຖ້ວຍ ແນວລະຖ້ວຍ ແນວລະຖ້ວຍມາ ແຕ່ຄູບາອາຈານກັບພະເຖລະກໍຕັກແລ້ວ ຕັກແລ້ວຮຽບຮ້ອຍ ເອົາພໍ ອົງອື່ນກໍຕັກຕໍ່ ອົງອື່ນກໍຕັກຕໍ່ ເພິ່ນບໍ່ຕັກໃສ່ບາດກໍຕາມ ຕັກໃສ່ຈານເພິ່ນຫັ້ນນະ ແລ້ວໝົດທຸກອົງແລ້ວ ຈັ່ງຄ່ອຍສັນ. ອັນນີ້ບໍ່ເປັນອາບັດເນາະ ເພາະຕັກມາໃສ່ພາຊະນະໃຜພາຊະນະລາວ. ສຳຄັນໃດ໋ ຄັນເຮົາບໍ່ຮູ້ນີ້ນະ ນິມົນຄູບາອາຈານສາມສີ່ອົງ ໂອ້ ເພິ່ນຄືຊິຮັກຊິແພງກັນ ຄູບາອາຈານນີ້ນະ ເພິ່ນກິນເຊົ້າຊຸມກັນຄືຊິແຊບ ແຕ່ງໄປໃຫ້ເພິ່ນໃນພາດຽວກັນ. ຄູບາອາຈານບາງອົງເພິ່ນບໍ່ສົນໃຈສິກຂາບົດນີ້ເລັກນ້ອຍ ເພິ່ນວ່າ ແຕ່ເພິ່ນກໍເປັນອາບັດ. ອັນນີ້ສຳຄັນເດີ. ຄັນພວກເຮົາເຮັດໄດ້ ແຕ່ງໃຫ້ຄົນລະພາບໍ່ເປັນຫຍັງເນາະ. ແຕ່ເພິ່ນນີ້ນະຮັກກັນ ແລ້ວເພິ່ນກໍມາ ມາສັນນຳກັນນີ້ ສັນນຳກັນນີ້ ອາດຈະມັນຊິຫຍຸ້ງຕົວນີ້ແຫຼະ. ໄດ້ອານິສົງກະຖິນກໍບໍ່ພົ້ນນະອັນນີ້ເນາະ. ເດີ ລະວັງເດີອັນນີ້ເດີເນາະ. ສະແດງວ່າອານິສົງກະຖິນບໍ່ໄດ້ຄອບຄຸມຂໍ້ນີ້. ອານິສົງກະຖິນຄອບຄຸມແຄ່ວ່າສີ່ອົງໄປຮັບທານພ້ອມກັນ ຫຼືວ່າສີ່ອົງຂຶ້ນໄປ ໄປຂໍເຂົ້າຍາດໂຍມມາສັນ ສີ່ອົງຂຶ້ນໄປໄປເອົາ ເປັນອາບັດ. ແຕ່ຖ້າຫາກວ່າໄດ້ອານິສົງກະຖິນແລ້ວ ບໍ່ເປັນອາບັດ ເພາະການໄປຮັບພ້ອມກັນ. ແຕ່ເຈົ້າຂໍໂຍມທີ່ບໍ່ໄດ້ແມ່ນຍາດ ບໍ່ໄດ້ແມ່ນປະວາລະນານີ້ ເປັນອາບັດໄດ໋ ພະ ເປັນອາບັດຄືເກົ່າ. ສົມມຸດແມ່ອ່ອນສີບໍ່ໄດ້ປະວາລະນາໄວ້ເລີຍ ຢາກໄດ້ຫຍັງບອກຂ້ານ້ອຍເດີ ແມ່ອ່ອນສີ ຢາກກິນປີ້ງປານະ ເປັນອາບັດແລ້ວພະນີ້. ແມ່ອ່ອນສີເອົາມາຖວາຍ ພະທຸກອົງສັນບໍ່ໄດ້ ໄອ້ຈົວກໍສັນບໍ່ໄດ້. ເປັນອາບັດທຸກໆຄ່ຳຄືນອີກໄດ໋ນີ້ກໍໄດ້. ພະນີ້ສຳຄັນກວ່າພະນີ້ ຄັນໂຍມບໍ່ໄດ້ປະວາລະນາໄວ້ນີ້ນະ. ໃນບາງເທື່ອນີ້ອົດນ້ຳອາດຕະມານີ້ ເອີຍ ເວົ້າພື້ນພໍອອກລ້ານຈັກໜ້ອຍໜຶ່ງກ່ອນ. ໄປເລົ່າໃຫ້ລາວຟັງຕື່ມແດ່ເດີ. ແຕ່ 10 ປາຍປີກ່ອນພຸ້ນດອກ ເພິ່ນກໍຊິເຂົ້າວັດໃໝ່ໆເນາະ ຕອນນັ້ນນະ. ອາດຕະມາກັບພວກທິດເຈຍັງຢູ່ແຫຼະ ກໍຊິແມ່ນພວກແມ່ອອກຄົນຈັນນີ້ບອກໃຫ້ເພິ່ນໄປຮັບພວກອາດຕະມາໄປສົ່ງຢູ່ໜອງຄາຍ. ເພິ່ນກໍໄປຮັບຢູ່ທາດຫຼວງເນາະ. ໄປຮອດປຶບ ນັ່ງລົດກໍລົດຕິດ ໄອ້ຕອນແລງກໍໄດ້ນະ 3-4 ໂມງອະເນາະ 3 ໂມງປາຍ 4 ໂມງນີ້. ໄປຮອດສົ້ນຂົວປຶບ ເພິ່ນກໍເອີ້ນແທັກຊີມາ ນີ້ໆ ເຈົ້າເອົາເງິນນີ້ໄປຊື້ຕົ໋ວໃຫ້ອາຈານເພິ່ນເດີ ເພິ່ນວ່າ. ອາດຕະມາກັບພະຫວຽດນາມໄປສອງອົງ ເຂົາກໍຊື້ແຕ່ຕົ໋ວ ແມ່ອອກສຳລີ ບໍ່ໄດ້ກິນນ້ຳ ຕັ້ງແຕ່ 3 ໂມງຈົນ 7 ໂມງ. ຫຼຽວເບິ່ງໜ້າກັນຢູ່ສອງອົງ ໄປຂໍໃຜກໍຂໍບໍ່ໄດ້ ຕົວເອງບໍ່ມີຜູ້ປະວາລະນາໄວ້ ກືນນ້ຳລາຍແຫ້ງໆຢູ່ນີ້ ແມ່ອອກໂສມະລີ. ສອງອົງເລີຍຫຼຽວເບິ່ງໜ້າກັນ ເຮັດຈັ່ງໃດ ຜູ້ໃດກໍເຂົ້າໃຈກັນ ເຮັດຈັ່ງໃດດີ? ເຮົາຕ່າງຄົນກໍຮຽນວິໄນມານຳກັນ ວ່າຂໍໃຜບໍ່ໄດ້. ໄປກິນນ້ຳຫ້ອງນ້ຳເອົາ ຊິໄປກິນນ້ຳຫ້ອງນ້ຳຢູ່ອັນ ບຂສ ໜອງຄາຍ. ອົງນັ້ນກໍບອກ ຜົມມີຜ້າກອງນ້ຳມາ ເພິ່ນວ່າ. ອົງໃດຊິເຂົ້າຫ້ອງນ້ຳກ່ອນລະຫວ່າງເຮົາສອງອົງນີ້ນະ? ອາດຕະມາກໍວ່າ ອາດຕະມາຊິເຂົ້າກ່ອນນະ ມາເອົາມາ. ໄຄແຕ່ລົດມັນປະກາດ ອີກ 15 ນາທີລົດຈະອອກແລ້ວ ເພິ່ນວ່າ. ໂອ້ ໃຈຊື່ນຂຶ້ນມາໜ້ອຍໜຶ່ງ ລົດ VIP ມັນກໍຊິມີນ້ຳໃຫ້ເຮົາຈັກຂວດອີກດອກຊັ້ນດອກ. ອົດເອົາຈັກໜ້ອຍໜຶ່ງ ຈົນ 7 ໂມງເຄິ່ງ ຕັ້ງແຕ່ 3 ໂມງ 7 ໂມງເຄິ່ງຈຶ່ງໄດ້ກິນນ້ຳ. ຫິວຢູ່ ແຕ່ວ່າບໍ່ມີຜູ້ໃດຖວາຍ ຈັ່ງໃດລະ ຂໍເຂົາກໍຂໍບໍ່ໄດ້. ແບບນີ້ແຫຼະ ພະນີ້ຂໍບໍ່ໄດ້ເນາະ ກໍໄດ້ອົດຢູ່ຫັ້ນແຫຼະ. ແຕ່ວ່າຂຶ້ນລົດໄປປະມານ 10-15 ນາທີ ເຂົາກໍເອົາມາຖວາຍ ກໍໄດ້ສັນໄປພຸ້ນແຫຼະ ນ້ຳຂວດໜຶ່ງຮອດເຂົ້າສະໜາມໄຊ ໄດ້ນ້ຳຂວດໜຶ່ງ. ມັນລຳບາກຢູ່ເດ້ເນາະ ຄັນຜູ້ບໍ່ຮູ້ກໍຊິຂໍໄປຊະໄປແຫຼະເນາະ ກິນນ້ຳ. ແຕ່ວ່າເຮົານີ້ພັດເຮັດບໍ່ໄດ້ເດ້ ເຮັດບໍ່ໄດ້. ຄັນຊັ້ນພະສົງໄປຂໍຍາດໂຍມບໍ່ໄດ້ ນອກຈາກເຂົາປະວາລະນາ ຫຼືເປັນຍາດສາຍໂລຫິດເທົ່ານັ້ນ. ຄັນຊັ້ນຍາດໂຍມເວລາຈະເດີນທາງໄປ ຢາກໄດ້ອີ່ຫຍັງບອກຂ້ານ້ອຍເດີ ໃນຕະຫຼອດການເດີນທາງນີ້ ເຮົາກໍສາມາດບອກເຂົາເຈົ້າໄດ້ ແບບນີ້ເນາະ. ອັນນີ້ເວົ້າສູ່ຟັງຊື່ໆເດ້ ບໍ່ໄດ້ບອກວ່າຕ້ອງມາປະວາລະນາຄູບາອາຈານ ບໍ່ໄດ້ເວົ້າຈັ່ງຊັ້ນ. ເວົ້າໃຫ້ຟັງວ່າພະນີ້ນະ ເພິ່ນມີສິກຂາບົດຂອງເພິ່ນ ເພິ່ນຫ້າມຂໍ ຂໍຢ່າງອື່ນ ຂໍເພສັດນີ້ເປັນອາບັດປາຈິດຕີ, ຂໍອາຫານ ຂໍຊີ້ນ ຂໍປາກັບເຂົ້າ ເປັນອາບັດປາຈິດຕີ, ໄປຂໍເຂົ້າລ້າໆ ເປັນອາບັດທຸກກົດ, ຂໍອາຫານລ້າໆ ເປັນອາບັດທຸກກົດ, ຂໍຢ່າງອື່ນກໍເປັນອາບັດທຸກກົດ, ຂໍບໍ່ໄດ້ເລີຍພະນີ້ເນາະ. ນອກຈາກປ່ວຍ, ຄັນປ່ວຍນີ້ຂໍໄດ້. ສົມມຸດອາດຕະມາປ່ວຍເລີຍນີ້ ຕ້ອງໄດ້ກິນເຂົ້າປະສົມກັບນົມ ອາດຕະມາຈຶ່ງຈະຫາຍຈາກການປ່ວຍ, ຂໍໄດ້ຕົວນີ້ ໃນກໍລະນີປ່ວຍເນາະ. ອັນນີ້ພິເສດເວົ້າໃຫ້ຟັງ. ສະນັ້ນເນາະ ຄະນະໂພຊະນະນີ້ນະ ທີ່ເຮົາເຂົ້າໃຈກັນຈຶ່ງຍັງບໍ່ຖືກຕ້ອງ. ຄູບາອາຈານບໍ່ໜ້ອຍໄດ້ເຂົ້າໃຈວ່າການສັນຄະນະໂພຊະນະແປວ່າສັນເປັນບົງ. ອັນນີ້ບໍ່ຖືກຕ້ອງ, ບໍ່ຖືກຕາມພຸດທະປະສົງ ແລະ ບໍ່ຖືກຕາມສິກຂາບົດນີ້ນະ. ສັນຄະນະໂພຊະນະຈຶ່ງໝາຍເຖິງສີ່ອົງຂຶ້ນໄປ ໄປຮັບທານຂອງໂຍມທີ່ໂຍມນິມົນອອກຊື່ອາຫານນະ. ສີ່ອົງຂຶ້ນໄປໄປຮັບ, ຫຼັງຈາກນັ້ນໄປສັນອົງດຽວກໍເປັນອາບັດທຸກໆຄ່ຳຄືນຄືກັນ. ຄັນຊັ້ນເວລາເຮົານິມົນຄູບາອາຈານ, ບັດນີ້ເຮົາຕ້ອງນິມົນໃຫ້ເປັນ. ຢ່ານິມົນໄປສັນເຂົ້າ, ຢ່ານິມົນໄປສັນປາ, ຢ່າລະບຸຊື່ອາຫານ. ນິມົນສັນເພນ, ນິມົນສັນຈັງຫັນ, ນິມົນຮັບທານ, ນິມົນຮັບອາຫານ. ໄອ້ສາມສີ່ຄຳທີ່ເວົ້າມານີ້ ບໍ່ຜິດອີ່ຫຍັງອັນນີ້ເນາະ. ແຕ່ຫຼັງຈາກເພິ່ນການກະຖິນແລ້ວ, ພໍອອກຖົມນິມົນກໍເວົ້າໂລດບັດນີ້ ບໍ່ມີໂທດຫຍັງ. ຂໍ້ທີສີ່ບັດນີ້ ເກັບຈີວອນໄດ້ຕາມປາດຖະໜາ. ຄຳວ່າເກັບຈີວອນໄດ້ຕາມປາດຖະໜານີ້ ບໍ່ແມ່ນວ່າເກັບໄດ້ຕະຫຼອດໄປ, ບໍ່ແມ່ນ. ພະພິກຂຸນີ້ມີສິກຂາບົດຢູ່ສິກຂາບົດໜຶ່ງ, ຫາກໄດ້ຜ້າມານີ້ນະ ກວ້າງຄືບໜຶ່ງຂຶ້ນໄປ, ຍາວສອກໜຶ່ງຂຶ້ນໄປນີ້, ຫາກບໍ່ອະທິຖານ ບໍ່ວິກັບ ຈະເກັບໄດ້ແຕ່ 10 ມື້. ເກີນ 10 ມື້ໄປ ຜ້ານັ້ນເປັນນິດສັກຄີ, ຕ້ອງສະຫຼະຜ້າຖິ້ມ ຈັ່ງຄ່ອຍສະແດງອາບັດໄດ້. ແຕ່ຫຼັງຈາກການກະຖິນແລ້ວບັດນີ້ ເກັບໄດ້ຕາມປາດຖະໜາຈັກມື້ກໍໄດ້, ແຕ່ຫ້າມເກີນກະຖິນເດາະ. ກະຖິນເດາະໂດຍປົກກະຕິນີ້ຂຶ້ນ 15 ຄ່ຳເດືອນ 4. ຄັນເກີນນັ້ນໄປ ມື້ດຽວກໍເປັນອາບັດນະ. ພະຍັງມີການກຳກັບໄວ້ແບບນີ້. ຫຼັງຈາກການກະຖິນໄດ້ ສາມາດເກັບໄດ້ຮອດຫັ້ນ. ບໍ່ແມ່ນເກັບໄດ້ຕະຫຼອດຊີວິດ, ບໍ່ແມ່ນເດ້. ເພິ່ນເວົ້າຢູ່ວ່າເກັບໄວ້ໄດ້ຕາມປາດຖະໜາ ໝາຍເຖິງຕາມປາດຖະໜາຈົນກວ່າກະຖິນຈະເດາະເທົ່ານັ້ນເນາະ. ແຕ່ການເດາະກະຖິນມີຫຼາຍອັນເດ້. ເວົ້າໃຫ້ຟັງໜ້ອຍໜຶ່ງ. ສົມມຸດອາຈານນີ້ຈຳພັນສາຢູ່ບ້ານຖິ່ນນີ້ຊະ, ໄດ້ການກະຖິນແລ້ວ, ແຕ່ຄິດວ່າຊິບໍ່ມາແລ້ວບ້ານຖິ່ນນີ້, ຍາດໂຍມກໍບໍ່ຄ່ອຍໃສ່ບາດເລີຍ ສົມມຸດຊີ້ນະ ໜີກ່ອນ ໜີເລີຍ. ເຖິງໄດ້ການກະຖິນ ແລະກະຖິນກະເດາະ ໜີມື້ໃດອອກຈາກວັດໄປ ກະຖິນເດາະ ບໍ່ໄດ້ອານິສົງແລ້ວເດ້. ຄັນຄິດວ່າ ຊິກັບມາເດາະກະຖິນຢູ່ ຊ່ວງນີ້ຊິໄປຢູ່ບ່ອນອື່ນກ່ອນ ແລ້ວຊິກັບມາຢູ່ ອັນນີ້ບໍ່ຄັນເດາະ. ອັນນີ້ເຮົາຕ້ອງທຳຄວາມເຂົ້າໃຈແບບນີ້ນຳພະສົງເຂົາເຈົ້າເນາະ. ຂໍ້ສຸດທ້າຍບາດນີ້ນະ ຈີວອນທີ່ເກີດຂຶ້ນໃນວັນນັ້ນ ເຖິງແກ່ພິກຂຸຜູ້ການກະຖິນແລ້ວ ຈົນກວ່າກະຖິນເດາະຄືກັນ. ທຳມະດາແລ້ວນີ້ນະເນາະ ພະສົງ ຫາກວ່າຍາດໂຍມມາຖວາຍວ່າ ຄັນບໍ່ແມ່ນຊ່ວງນີ້ເດ້ ບໍ່ແມ່ນຊ່ວງແຮມ 1 ຄ່ຳຈົນຮອດເດືອນ 12 ຂຶ້ນນີ້ ເພັງນີ້ນະ ປົກກະຕິທົ່ວໄປໂຍມມາຖວາຍສັງຄັດສະເຂມະ ພະອົງໃດກໍຕາມມາຮອດວັດນັ້ນ ມາຮອດສະຖານທີ່ທີ່ໂຍມຖວາຍຜ້ານັ້ນ ຕ້ອງແບ່ງໃຫ້ທຸກອົງ ຈົນຮອດຈົວນ້ອຍອົງສຸດທ້າຍ. ແຕ່ຫຼັງຈາກຈຳພັນສາແລ້ວແລ້ວ ຫາກມີຄົນມາຖວາຍສັງຄັດສະເຂມະເນຍ ມີແຕ່ພະທີ່ຈຳພັນສາຢູ່ວັດນັ້ນເທົ່ານັ້ນ ໄດ້ໂອກາດການກະຖິນຕະຫຼອດເດືອນໜຶ່ງນັ້ນ. ຜ້າທີ່ເກີດຂຶ້ນຕະຫຼອດເດືອນໜຶ່ງນັ້ນ ເຖິງແກ່ກຸ່ມນັ້ນເທົ່ານັ້ນ. ແຕ່ຖ້າຫາກວ່າໄດ້ການກະຖິນບາດນີ້ ການກະຖິນແລ້ວ ເຫຍື້ອໄປອີກ 4 ເດືອນ ລວມເປັນ 5 ເດືອນ. ຊຸມແມ່ອອກກອງຈັນເອົາໄປຖວາຍສັງຄັດສະເຂມະ ສັງຄັດສະເຂມະຕອນໃດກໍຕາມນະ ຕັ້ງແຕ່ມື້ນັ້ນໄປເນາະ ມີແຕ່ອົງທີ່ການກະຖິນ ອະນຸໂມທະນາກະຖິນເທົ່ານັ້ນ. ອົງອື່ນບໍ່ມີສ່ວນແລ້ວບາດນີ້. ນີ້ເພິ່ນອະນຸເຄາະຜູ້ທີ່ຈຳພັນສາ ພວກຖົງ. ສະນັ້ນ ອານິສົງຫ້າປະການເນຍ ຂອງພະນີ້ນະ ບໍ່ໄດ້ກ່ຽວກັບບຸນ. ກ່ຽວກັບຫຍັງ? ກ່ຽວກັບຜ່ອນປົນສິກຂາບົດທີ່ພະອົງຫ້າມເອົາໄວ້ແລ້ວ. ອັນນີ້ເປັນອານິສົງຂອງພະ. ພວກເຮົາເລີຍໄດ້ຊື່ວ່າ ໃຫ້ທານຕາມການ ໄດ້ຊ່ວຍເຫຼືອພະໃຫ້ໄດ້ຮັບຄວາມສະດວກ. ເຮົາເຮັດອີ່ຫຍັງກໍຈະສະດວກບາດນີ້ ເພາະວ່າເຮົາໄດ້ຊ່ວຍເພິ່ນໃຫ້ໄດ້ຮັບຄວາມສະດວກ. ເພິ່ນຫຼຸດຢ່ອນຜ່ອນຜັນສິກຂາບົດເພິ່ນ ເຮົາເລີຍຊື່ວ່າໄດ້ໃຫ້ທານຕາມການ. ຄວາມຈິງແລ້ວນີ້ນະ ກະຖິນນີ້ຍາດໂຍມຄົນດຽວສາມາດເປັນເຈົ້າພາບກະຖິນໄດ້ເປັນ 10 ວັດ ເປັນ 100 ວັດກໍໄດ້ ແຕ່ວັດໜຶ່ງໆ ຮັບກະຖິນໄດ້ເທື່ອດຽວ ແລະ ແຕ່ແຮມ 1 ຄ່ຳຈົນຮອດຂຶ້ນ 15 ຄ່ຳເດືອນ 12 ເທົ່ານັ້ນ. ຮັບມື້ໃດຕ້ອງເຮັດຈີວອນໃຫ້ແລ້ວໃນມື້ນັ້ນ ແລ້ວການໃຫ້ແລ້ວໃຫ້ຮຽບຮ້ອຍ. ສະນັ້ນແມ່ອອກສຳລີຍັງໄດ້ອີກຫຼາຍວັດຢູ່ຕົງນີ້ເດີ. ບໍ່ແມ່ນວ່າວັດດຽວນີ້ກໍໄດ້ແລ້ວແຫຼະ ເຮົານີ້ນະ ເປັນວັດອື່ນບໍ່ໄດ້ແລ້ວ ບໍ່ແມ່ນໄດ໋. ຍັງເປັນໄດ້ ຍັງເປັນໄດ້ຫຼາຍວັດຢູ່. ວັດໃດທີ່ຂາດເຂີນ ສົມມຸດ ໂອ້ ຈີວອນກໍຂາດຂະໜາດ ພະຄູບາອາຈານວັດນີ້ບໍ່ມີຜູ້ໃດໄປເປັນເຈົ້າພາບເລີຍ ເຮົາກໍໄປເປັນ. ບໍ່ຈຳເປັນຕ້ອງວ່າມີເງິນຫຼືບໍ່ມີເງິນ ໄອ້ເງິນນັ້ນເປັນສ່ວນພິເສດ ທີ່ພວກເຮົາມີຄວາມປະສົງຢາກສະໜັບສະໜູນເພິ່ນເລື່ອງອື່ນເນາະ ແຕ່ອາໄສຜ້ານີ້. ໃນປີນັ້ນພາພວກແມ່ອອນສີ ພວກແມ່ອອກຈັນເນາະ ໄປເປັນເຈົ້າພາບຢູ່ພະບາດວັງຫອຍເນາະ ກໍມີແຕ່ຜ້າເຄິ່ງຊຸມໜຶ່ງນະ ເຄິ່ງກໍ ບໍ່ເອີ້ນວ່ານັ້ນເນາະ ເຄິ່ງກໍເນາະ ໄປຖວາຍ ແລ້ວກໍໄປຕັດໃຫ້ເພິ່ນພ້ອມ ໄປຕັດໃຫ້ເພິ່ນພ້ອມ ເພິ່ນກໍໄດ້ອານິສົງກະຖິນໄປ ເຮົາກໍໄດ້ອານິສົງໃນການຖວາຍຈີວອນໄປ. ສ່ວນອຸປະກອນຢ່າງອື່ນທີ່ພວກເຮົາຢາກຖວາຍເພິ່ນ ອັນນັ້ນກະເປັນອານິສົງຂອງຂໍ້ອື່ນ ເຮົາເອີ້ນວ່າບໍລິວານກະຖິນໄປ ເຫັນບໍ່? ແຕ່ກະແລ້ວແຕ່ກຳລັງຄວາມສາມາດຂອງໃຜຂອງລາວ. ສະນັ້ນ ອານິສົງທີ່ເກີດຂຶ້ນໃນການໃຫ້ທານຕາມການ ເຮົາຊື່ວ່າໃຫ້ຕາມການເດ້ນີ້ ເພາະປີໜຶ່ງມີແຕ່ຊ່ວງເດືອນດຽວນີ້ເດ້. ຖວາຍຜ້າປ່ານີ້ເຮັດໝົດປີກໍໄດ້ ແມ່ນບໍ່? ແຕ່ກະຖິນຊ່ວງເດືອນນີ້ເທົ່ານັ້ນ ຈຶ່ງຈັດເປັນກາລະທານ. ພະສຳມາສຳພຸດທະເຈົ້າຕັດອານິສົງຂອງໂຍມເອົາໄວ້ບໍ່ນີ້? ອານິສົງຂອງກາລະທານ. ແຕ່ວ່າກາລະທານນີ້ມີຫຍັງແດ່? ກາລະທານນີ້ນະ ກາລະທານນີ້ມີຢູ່ຫ້າປະການເນາະ ອາດຕະມາຈະບໍ່ຄັນເວົ້າໃນທີ່ນີ້ກ່ອນ. ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ພະອົງບອກວ່າ ພິກຂຸທັງຫຼາຍ ສັບປຸລິສະທານ ທານຂອງນັກປາດບັນດິດມີຢູ່ຫ້າປະການເດີ. ຜູ້ໃດກໍໃຫ້ເປັນໝົດໄດ້ ໃຫ້ທານນີ້ນະ ແຕ່ວ່າໃຫ້ທານແບບຄົນບໍ່ສະຫຼາດກໍມີ ເພິ່ນວ່າ ໃຫ້ທານແບບນັກປາດບັນດິດຜູ້ສະຫຼາດກໍມີ ໃຫ້ກວດສອບເຮົາ. ຫ້າປະການມີຫຍັງແດ່? ພິກຂຸທັງຫຼາຍ ສັດບຸລຸດຍ່ອມໃຫ້ທານດ້ວຍຄວາມເຫຼື້ອມໃສ. ສັດບຸລຸດຍ່ອມໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ. ສັດບຸລຸດໃຫ້ທານຕາມການອັນສົມຄວນ. ນີ້ມີກາລະທານພ້ອມ. ສີ່ ສັດບຸລຸດ ໃຫ້ທານແລ້ວບໍ່ເສຍດາຍໃນພາຍຫຼັງ. ຫ້າ ສັດບຸລຸດໃຫ້ທານບໍ່ກະທົບຕົນເອງ, ບໍ່ກະທົບຄົນອື່ນ. ພິກຂຸທັງຫຼາຍ, ສັດບຸລຸດຄືນັກປາດບັນດິດນີ້ນະ ໃຫ້ທານດ້ວຍຄວາມເຫຼື້ອມໃສແລ້ວ, ເມື່ອທານນັ້ນສົ່ງຜົນ ເຂົາຈະເຂົ້າສູ່ຕະກູນໃດໆກໍຕາມ, ເຂົາຈະເປັນຄົນມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ ແລະ ຈະມີຜິວພັນວັນນະຜ່ອງໃສງົດງາມໜ້າເບິ່ງໜ້າຊົມ. ນີ້ແຫຼະເປັນອານິສົງຂອງການໃຫ້ທານດ້ວຍຄວາມເຫຼື້ອມໃສສັດທາ. ຖາມຕົວເອງເບິ່ງເດີ ເຮົາເຮັດດ້ວຍຄວາມເຫຼື້ອມໃສບໍ່? ວ່າບໍ່ເຫຼື້ອມໃສກໍຄືຊິບໍ່ຮອດເນາະ ແມ່ອອກສຳລີເນາະ ພໍ່ອອກສັກເນາະ. ພໍ່ອອກສັກກໍຊິມາບໍ່ຮອດຕອນນີ້ ອັນບ້ານຖິ່ນເມືອງງານີ້ນະ ຄັນວ່າບໍ່ເຫຼື້ອມໃສ. ເຮົາມີຄວາມເຫຼື້ອມໃສ. ອານິສົງຂອງການໃຫ້ທານດ້ວຍຄວາມເຫຼື້ອມໃສ ຈຶ່ງເປັນເຫດໃຫ້ເຮົານີ້ເກີດມາໃນຊາດໃດກໍຕາມ ເຮົາຈະເປັນຄົນງົດງາມ ໜ້າເບິ່ງໜ້າຊົມ. ເຮົາມາສັງເກດເບິ່ງບາງຄົນນີ້ ເຂົາບໍ່ໄດ້ເຮັດດ້ວຍຄວາມເຫຼື້ອມໃສເລີຍເດ້ ເຮັດຕາມຂະບວນການເນາະ. ໄປເບິ່ງແມ ບ່ອນໃດກໍມີຟ້ອນ ມີລຳ ມີເຮ ມີຮາໄປ ຊິມີຄວາມເຫຼື້ອມໃສອີ່ຫຍັງຫັ້ນນະ ໄປມ່ວນຊື່ໆນີ້ນະ ແມ່ນບໍ່? ຍ້ອນຊິ ບຸນນ້ອຍໆດຽວ ບຸນນັ້ນນະ ອັນທີ່ເຫຼືອລະມ່ວນ ໜ້ອຍໂພດ ອາດຕະມາວ່າເນາະ ບໍ່ຄືພວກເຮົາເດ້. ຈັ່ງໃດກໍໃຫ້ເຮົາໄດ້ບູຊາຄຸນພະພຸດ ພະທຳ ພະສົງ ໃຫ້ໄດ້ໄຫວ້ພະສວດມົນ ໃຫ້ໄດ້ຟັງທຳ ໃຫ້ໄດ້ສົນທະນາທຳ ອັນນີ້ອັນເປັນບຸນນະເນາະ. ອັນຟ້ອນມາຕະຫຼອດທາງບໍ່ເປັນບຸນຈັກທີເລີຍ. ອັນຊັ້ນພວກເຮົາເຫັນເຂົາໄປຂະບວນເປັນຫຼາຍຮ້ອຍ ຢ່າ ອາດຈະໄດ້ບຸນຢູ່ແຕ່ໜ້ອຍນະ ແຕ່ພວກເຮົານີ້ເປັນໜ້ອຍກໍຢາກໃຫ້ພວກເຮົາເຮັດດ້ວຍຄວາມເຫຼື້ອມໃສສັດທາຕໍ່ບໍວອນພຸດທະສາສະໜາແທ້ ໃຫ້ໄດ້ກຸສົນຫຼາຍໆ. ຄັນທານສົ່ງຜົນເດ້ ເອົ້າ ລວຍຄືກັນບໍ່? ລວຍເດ້ ພວກຊົມ. ແຕ່ວ່າຜູ້ໃຫ້ທານບໍ່ເຮັດດ້ວຍຄວາມເຫຼື້ອມໃສສັດທາ ເກີດມາຊາດໃດມັ່ງຄັ່ງລ່ຳລວຍ ແຕ່ຈະບໍ່ງົດງາມ ເປັນຄົນຂີ້ຮ້າຍໄຖ່ເປເນາະ. ແຕ່ຕົງກັນຂ້າມມານີ້ ພະພຸດທະເຈົ້າບອກນີ້ ໃຫ້ທານດ້ວຍຄວາມເຫຼື້ອມໃສ ມັ່ງຄັ່ງລ່ຳລວຍແລ້ວບໍ່ພໍ ຜິວພັນວັນນະຜ່ອງໃສງົດງາມໜ້າເບິ່ງໜ້າຊົມ. ຕ່າງກັນບໍ່ຄົນລວຍ? ອ້າວ ລວຍກໍຍັງຕ່າງກັນຢູ່ເດ້. ຕ່າງກັນຍ້ອນຫຍັງ? ຍ້ອນການໃສ່ໃຈ. ໃຫ້ທານນີ້ຜູ້ໃດກໍໃຫ້ເປັນໝົດເດ້ ແຕ່ວ່າໃສ່ໃຈໄດ້ດີ. ເຫັນບໍ່? ຕອນເຮົາເຮັດ ເຮົາຍົກຂຶ້ນໃສ່ເກົ້າເທົ້າ ໃສ່ຫົວ ນຶກເຖິງຄຸນພະພຸດ ພະທຳ ພະສົງກ່ອນເດີ ແມ່ນບໍ່? ໃຫ້ໃຈເຮົາແລ່ນໄປໃນຄຸນຂອງເພິ່ນ ເອີ້ນວ່າໃຫ້ດ້ວຍຄວາມເຫຼື້ອມໃສ. ອັນນີ້ເດີ ນ້ອງສົມມາລີເດີ ຈື່ເດ້. ບໍ່ແມ່ນເກີດມາຊາດໃດໆ ລະຄືກະຕູນີ້ບໍ່ໄດ້ເດ້ ຄືຜີຂ້າງໆນີ້ຜິວ ໂອ້ຍ ຈະແມ່ນອີ່ຫຍັງໃສ່ອີ່ຫຍັງບໍ່ໄດ້ເດ້. ຕ້ອງເຮັດດ້ວຍຄວາມເຫຼື້ອມໃສສັດທາເນາະ. ຂໍ້ທີສອງນີ້ລະ ພິກຂຸທັງຫຼາຍ, ສັດບຸລຸດໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ ເຂົາຈະໄປສູ່ຕະກູນໃດໆ ຄືໄປເກີດໃນຕະກູນໃດໆກໍຕາມ, ທານນັ້ນສົ່ງຜົນຈະເປັນເຫດໃຫ້ເຂົາມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ ແລະ ບໍລິວານຊົນຂອງເຂົາຈະງຽງຫູລົງຟັງເຂົາດ້ວຍຄວາມເຄົາລົບ, ບໍ່ວ່າຈະເປັນບຸດ, ພັນລະຍາ, ທາດ, ກຳມະກອນ, ຄົນຮັບໃຊ້ ງຽງຫູລົງຟັງເຂົາດ້ວຍຄວາມເຄົາລົບ. ນີ້ເປັນອານິສົງຂອງການໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ. ເມື່ອກີ້ນີ້ເນາະ ເຮົາເຮັດແທ້ເຮັດວ່າແມ່ນບໍ່? ຍົກໃສ່ເກົ້າເທົ້າໃສ່ຫົວເນາະ, ນອບນ້ອມຕໍ່ຄູບາອາຈານ, ນອບນ້ອມຕໍ່ຄຸນພະພຸດ ພະທຳ ພະສົງ ແລ້ວໃຫ້ທານໄປ. ເກີດມາຊາດໃດກໍຕາມ ລູກເຕົ້າຫຼານເຫຼນ ທາດ ກຳມະກອນ ຄົນຮັບໃຊ້ ຈະບໍ່ໂຕ້ບໍ່ຖຽງເຮົາ, ຈະນ້ອມໄປປະພຶດຕາມຄຳເວົ້າຂອງເຮົາ. ເຮົາມາເອີ້ນວ່າຄຳເວົ້າສັກສິດ. ໄອ້ຄຳເວົ້າສັກສິດນີ້ບໍ່ໄດ້ມີຍ້ອນເວດມົນກົນຄາຖາອີ່ຫຍັງ ພວກໂທມ ໃຫ້ທານວ່າດີຜູ້ນີ້ ຮັກສາສັດຈະພ້ອມ, ບໍ່ເວົ້າເພີ້ເຈີ້ເຫຼວໄຫຼພ້ອມ, ໃຫ້ທານດ້ວຍຄວາມເຄົາລົບອ່ອນນ້ອມພ້ອມ, ບໍ່ມີຜູ້ໃດກ້າຖຽງເລີຍ. ພະພຸດທະເຈົ້ານີ້ບໍ່ມີຜູ້ໃດກ້າຖຽງເລີຍ. ເຖິງຊັງພະພຸດທະເຈົ້າປານໃດກໍຕາມ, ເຈົ້າເຮັດແທ້ບໍ່ອັນບໍ່ດີແນວນີ້? ໂດຍ ຕ້ອງໂດຍເດ້. ເພາະພະພຸດທະເຈົ້າໃຫ້ທານດ້ວຍຄວາມເຄົາລົບ ແລະ ບໍ່ເຄີຍປິດປະຕູເຮືອນໃສ່ໃຜ. ຄົນມາຂໍພະອົງ, ພະອົງບໍ່ເຄີຍປິດປະຕູເຮືອນໃສ່ຜູ້ອື່ນ. ຄືບໍ່ຢ້ານທີ່ເຂົາຈະມາຂໍນະ, ໃນເວລາໃຫ້ ໃຫ້ດ້ວຍຄວາມເຄົາລົບ. ນີ້ເປັນອານິສົງຂອງການໃຫ້ທານ. ຄັນຊັ້ນພວກເຮົານີ້ດີຢູ່ແລ້ວ, ອັນນີ້ອາດຕະມາວ່າພວກເຮົາເຮັດດີຢູ່ແລ້ວ. ພໍ່ແມ່ປູ່ຍ່າຕາຍາຍເຮົາສອນມາດີຢູ່ແລ້ວວ່າໃຫ້ທານຕ້ອງເຮັດດ້ວຍຄວາມເຄົາລົບອ່ອນນ້ອມເດ້ເນາະ. ຂໍ້ທີສາມນີ້ລະ, ພິກຂຸທັງຫຼາຍ, ສັດບຸລຸດໃຫ້ທານຕາມການອັນສົມຄວນ, ຄືເຮົາກຳລັງເຮັດຢູ່ຕອນນີ້ກໍຊື່ວ່າຕາມການ. ເຂົາຈະໄປເກີດໃນຕະກູນໃດໆກໍຕາມ, ທານນັ້ນສົ່ງຜົນຍ່ອມເປັນເຫດໃຫ້ເຂົາມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ ແລະ ເຂົາຕ້ອງການສິ່ງໃດໆຈາກໃຜກໍຕາມ, ເຂົາຈະໄດ້ຕາມການອັນສົມຄວນຄືກັນ. ມາສັງເກດເບິ່ງບາງຄົນເນາະ, ລວຍຢູ່ ແມ່ອອກສຳລີ, ແຕ່ວ່າຢາກໄດ້ອັນນີ້ນະ, ຢາກໄດ້ໂຄງການອັນນີ້ນະ, ຍາກ ຍາກ. ຂຽນ ເຂົາເອີ້ນອີ່ຫຍັງເກາະ ບົດວິພາກເນາະ. ເຮັດໜັງສືເຂົ້າໄປ ເດ້ງກັບມາ ສອງເທື່ອສາມເທື່ອກໍເດ້ງກັບມາ. ບາດບາງຄົນຫັ້ນນະ ເອ ຄັນໄດ້ໂຄງການບໍ່ຄຳຈັກອັນນີ້ຄືຊິດີເນາະ ເນາະ ພະອາຈານເນາະ. ຄິດປຶບ ເອົາບໍ່ ເອົາບໍ່ ເສຍບໍ່ຫຼາຍດອກ ໄດ້ຕ່ຳໜ້ອຍນີ້ແຫຼະ ເອົາບໍ່? ເບິ່ງແມ ແມ່ງເບິ່ງຕ່າງກັນແທ້ ໄອ້ຄົນເຮົາອະ. ເອົ້າ ເຂົາໃຫ້ທານຕາມການນະ ຄົນເນີ້ຍ ຄູບາອາຈານຂາດເຂີນອັນໃດ? ຂາດເຂີນຈີວອນ ເຂົາໃຫ້ຈີວອນເດ້ເນາະ. ຄູບາອາຈານຂາດເຂີນອາຫານ ເຂົາໃຫ້ອາຫານ, ຂາດເຂີນທີ່ຢູ່ ເຂົາໃຫ້ທີ່ຢູ່, ຂາດເຂີນເພສັດປັດໄຈ ເຂົາໃຫ້ເພສັດປັດໄຈ. ຄືກັນເນີ້ຍ ຕອນເຊົ້າຄວນຖວາຍຫຍັງ ເຂົາຖວາຍອັນນັ້ນ. ບໍ່ແມ່ນເອົາເຂົ້າແລງໄປຖວາຍຄູບາອາຈານນີ້ ມັນກໍໄດ້ບຸນບໍ່? ກໍໄດ້ຢູ່ ແຕ່ວ່າເວລາທານມັນສົ່ງຜົນ ຈະບໍ່ໄດ້ຕາມທີ່ເຮົາປາດຖະໜາ. ນັ່ງມາໃນລົດ ຜູ້ໃດວ່າເວົ້າສູ່ຟັງ ໂອ້ຍ ເວົ້າພື້ນແມ່ອອກສົມມາລີກໍອັນນີ້ກັນ ເຂົາເອີ້ນຫຍັງກໍແຈະແລງວ່າ ບໍ່ແມ່ນເຂົ້າແລງ ແຈະແລງວ່າຊັ້ນ ປ່ຽນເອົາວ່າຊັ້ນເດ້. ໄດ້ບຸນບໍ່? ເຂົ້າໃຈເຂົາດີເລີຍ ໄດ້ບຸນ ແຕ່ບໍ່ແມ່ນບຸນແບບສັດບຸລຸດ ເພາະວ່າບໍ່ແມ່ນຕາມການ. ເມື່ອບໍ່ແມ່ນຕາມການ ເຮັດໃຫ້ເຈົ້າລວຍໄດ້ຢູ່ ແຕ່ວ່າເຈົ້າຢາກໄດ້ອີ່ຫຍັງ ເຈົ້າຟືດ ໄດ້ກໍໄດ້ແບບຟືດເຄືອງ ບໍ່ໄດ້ໂດຍງ່າຍ. ຕ່າງຈາກຄົນທີ່ເຂົາເຮັດຕາມການເດ້ບັດນີ້ ນີ້ກໍຊື່ວ່າຕາມການໃນຂອງເຮົານີ້ ແມ່ອອກສຳລີເອີຍ ເພາະວ່າຊ່ວງເວລາເດືອນໜຶ່ງເທົ່ານັ້ນ ທີ່ເຮົາໃຫ້ໄດ້ນີ້. ສະນັ້ນເວລາທີ່ເຮົາປາດຖະໜາຕ້ອງການສິ່ງໃດໆກໍຕາມ ເຮົາຈະໄດ້ຕາມການອັນສົມຄວນຄືກັນ. ບາງຄົນຢາກລ່ຳຢາກລວຍແຕ່ນ້ອຍ ເຂົາກໍລ່ຳລວຍແຕ່ນ້ອຍ. ບາງຄົນໄປເບິ່ງ ອາດຕະມາເຄີຍເບິ່ງອັນລາຍການອີ່ຫຍັງ ອາຍຸນ້ອຍ 100 ລ້ານຫັ້ນນະ. ບາງຄົນ ອາຍຸ 20 ປາຍປີໜຶ່ງນະ 20 ຕົ້ນໆນີ້ນະ ພວກກາຍເປັນເຖົ້າແກ່ແລ້ວ ມີຊັບສົມບັດເປັນ 100 ລ້ານແລ້ວ. ບາງຄົນຫາແລ້ວຫາອີກ ຈົນຊິເຖົ້າຕາຍໄປ ໄອ້ 100 ລ້ານນີ້ບໍ່ຕ້ອງເວົ້າຮອດ ເອົາຈັກລ້ານໜຶ່ງຊະກ່ອນກໍຍັງບໍ່ເຫັນຢູ່ແມ່ນບໍ່? ແມ່ນຫຍັງຄືຕ່າງກັນແທ້ ໄອ້ຄົນເຮົານີ້? ເອົາ ໃຫ້ທານມາຕ່າງກັນເດ້ ໃຫ້ທານມາຕ່າງກັນເນາະ. ຄັນຊັ້ນເດີ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ເຮົາຕ້ອງມີວິຈາລະນະຍານເດີ ໃຫ້ທານຕາມການອັນສົມຄວນເນາະ. ອາຈານຊິອະທິບາຍໃຫ້ຟັງອີກບາດໜຶ່ງ ໃຫ້ທານຕາມການ. ຂໍ້ຕໍ່ໄປກ່ອນ ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ ສັດບຸລຸດໃຫ້ທານແລ້ວບໍ່ເສຍດາຍໃນພາຍຫຼັງ. ເຂົາຈະໄປເກີດໃນຕະກຸນໃດໆກໍຕາມ ເມື່ອທານນັ້ນສົ່ງຜົນ ເຂົາຈະເປັນຄົນມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ ແລະ ເຂົາຈະຍິນດີໃນການບໍລິໂພກຊັບສົມບັດນັ້ນໃຫ້ຍິ່ງໆຂຶ້ນໄປອີກ. ເສື້ອຜ້າອາພອນພື້ນງາມໆກໍໄປຊື້ມາໃຊ້ສອຍ, ເຂົ້າປາອາຫານດີໆກໍຍິນດີໃນການບໍລິໂພກ, ລົດລາງພາຫະນະຄັນດີໆກໍຍິນດີໃນການໃຊ້ສອຍ ແລະ ກາມະຄຸນ ເຄື່ອງອຳນວຍຄວາມສະດວກທັງຫຼາຍກໍຍິນດີໃນການບໍລິໂພກຍິ່ງໆຂຶ້ນໄປ. ນີ້ເປັນອານິສົງ ອານິສົງຂອງການໃຫ້ທານແລ້ວບໍ່ເສຍດາຍໃນພາຍຫຼັງ. ອາດຕະມາວ່າຄົນລາວນີ້ມີຂໍ້ເສຍຢູ່ບັດນີ້ ໃຫ້ໄປແລ້ວມັກເສຍດາຍເນາະ ມັກເສຍດາຍ. ຄັນຜູ້ໃດບໍ່ໄດ້ຟັງທຳເລີຍ ແຮງໆໄດ໋ ຍາດໂຍມເອີຍ ແມ່ນບໍ່? ໂອ້ຍ ແທ້ກໍບໍ່ເຮັດ. ສົມມຸດວ່າມາຖວາຍທານກັບອາຈານສົມຈິດຊະ ເກີດວ່າພັນສາໜ້າອາຈານສົມຈິດສິກປະຊະບັດນີ້ ໂອ້ຍ ແທ້ຂ້ອຍກໍບໍ່ເຮັດ ຄັນຮູ້ວ່າເປັນແນວນີ້ແຫຼະ ເບິ່ງແມ່ຂ້ອຍໄປສ້າງກຸຕິໃຫ້ບັກງາມໆ ເພິ່ນວ່າ. ນີ້ບໍ່ ເສຍດາຍພາຍຫຼັງບໍ່? ບາງຄົນໄປອອກເງິນຂອງເຂົາ 100,000 ກີບ ເຂົາບໍ່ອ່ານຊື່ໃຫ້ເພິ່ນ ບໍ່ເຂົ້າວັດເລີຍ 3 ປີ. ໂອ້ ບໍ່ອອກຊື່ໃຫ້ ແທ້ຂ້ອຍກໍບໍ່ໃຫ້ ອ່ານແຕ່ຊື່ພໍ່ອອກສັກຫັ້ນ ບໍ່ອອກຊື່ຂ້ອຍແລ້ວບໍ່ອ່ານ ເພິ່ນວ່າ ອອກຕັ້ງ 100,000 ກີບພຸ້ນ ເພິ່ນວ່າ. ເສຍດາຍໃນພາຍຫຼັງ ແທນທີ່ນີ້ເຮົາໃຫ້ນະ ໃຫ້ດ້ວຍຄວາມບໍລິສຸດໃຈແລ້ວເນາະ ອານິສົງມັນມາກມາຍກ່າຍກອງແລ້ວ ແຕ່ໄປເສຍດາຍ ອະກຸສົນເກີດຂຶ້ນ ບັ່ນທອນກຸສົນຂອງເຮົາ. ມີເງິນມີທອງມາພາຍຫຼັງກະບໍ່ຍິນດີໃນການໃຊ້ສອຍ. ເຫັນບໍ່ ເສດຖີອັນເລົ່າໃຫ້ຟັງມື້ຄືນນີ້ ລວຍບໍ່ລວຍອະ? ເອົາເສື້ອຂາດໆນັ້ນມານຸ່ງ ອາຫານກໍກິນແຕ່ແຈ່ວປາແດກ ເວົ້າພາສາບ້ານເຮົາ ເຫັນບໍ່? ໂອ້ຍ ອັນລາບກໍກິນໄດ້ແມ ລາບມັນກໍໄດ້ເນາະ ສະຕົງສະເຕັກກໍກິນໄດ້ແມ. ອັນນີ້ລະໄປກິນແຕ່ຈ້ຳ ອັນຜັກກະເດົາຈ້ຳປາແດກ ແຊບບໍ່? ກໍແຊບຢູ່ ແຕ່ວ່າມັນເປັນຂອງບໍ່ປານີດຫັ້ນນະ. ມັກແນວນັ້ນໄປເດ້. ເວົ້າເຂົ້າຕົວເອງບໍ່ຈັກ ອັນນີ້ກໍໄດ້ເນາະ. ມັກກິນແຕ່ແນວຂົມໆ ແນວເໝັນໆນະ ອັນນີ້ກໍໄດ້. ຕ້ອງຍອມຮັບໄດ້ວ່າພວກເຮົານີ້ໃຫ້ທານແລ້ວເຮົາມັກເສຍດາຍໃນພາຍຫຼັງ. ອັນນີ້ຕຳໜິໄປຮອດຍາແມ່ຍານາງພຸ້ນລະໄປເນາະ ເພາະວ່າເພິ່ນນີ້ມັກເສຍດາຍ ມັກເສຍດາຍໃນພາຍຫຼັງຫັ້ນນະ. ລູກຮັກຫຼານແພງ ເພິ່ນສິກຂາລາເພດໄປ ໂອ້ຍ ໂອ້ຍ ຢູ່ ຈົ່ມໂອ້ຍ ໂອ້ຍ ຢູ່ຜູ້ໃດກໍໄດ້ນະ. ຄັນພວກເຮົາໄດ້ຟັງທຳແລ້ວ ພວກເຮົາຕ້ອງໄດ້ທຳໃຈໄດ້ບັດນີ້. ຂ້ອຍສະຫຼະແກ່ສົງແລ້ວ ບໍ່ແມ່ນຂອງຂ້ອຍແລ້ວ ເພິ່ນຊິເຮັດຫຍັງກໍເລື່ອງຂອງເພິ່ນນະ. ເພິ່ນຢູ່ໄດ້ກໍອະນຸໂມທະນານຳ. ມີຢູ່ບໍ່ ອັນເອົາຜົວເອົາເມຍແລ້ວບໍ່ໃຫ້ປະບໍ່ໃຫ້ຮ້າງເລີຍຫັ້ນນະ? ຄືກັນ ບວດໄປແລ້ວຢູ່ໄດ້ກໍຢູ່ເນາະ ຢູ່ບໍ່ໄດ້ກໍຈຳເປັນໄດ້ສິກຂາລາເພດ. ເອົາຢູ່ແລ້ວຕົກນະລົກຊະ ແມ່ອອກສົມມາລີ. ອັນໄປນອນນຳລູກນຳເມຍແລ້ວໄປສະຫວັນນີ້ ຫ້ວຍ ມັນກໍບໍ່ເອົາຄືກັນເດ້ນີ້ກໍໄດ້ເນາະ. ມັນສິນ 2-3,000 ຂໍ້ນີ້ ຜິດຂໍ້ດຽວກໍຕົກນະລົກ. ບາດແມ່ອອກສິນຫ້າ ສະບາຍ ນອນນຳລູກນຳຜົວເສີຍຢູ່ ໄປສະຫວັນເປັນກຸ້ມກຸບຢູ່ ຫ້ວຍ ກໍບໍ່ຢາກເອົາກໍອັນນີ້ນະລົກອະເນາະ. ແມ່ນບໍ່ລະ ພໍ່ແມ່ອອກວ່າ? ກໍຊັ້ນກໍຈະໄປຕຽບຕຳໜິເພິ່ນຫຼາຍ ອັນເພິ່ນສິກຂາລາເພດໄປຫັ້ນກໍໄດ້. ແຕ່ວ່າເຮົາກໍສະໜັບສະໜູນ ເຮັດຈັ່ງໃດເພິ່ນຊິຢູ່ໄດ້ຫັ້ນເນາະ ແມ່ນບໍ່? ເພິ່ນຮັກສາສິນໄດ້ດີ. ພະນີ້ເປັນອັນນີ້ເດີ ບໍ່ຮູ້ວ່າອົງອື່ນຄືອາດຕະມາບໍ່? ອາດຕະມານີ້ຄັນບໍ່ມີສິນລະຢູ່ຍາກ. ຮັກສາສິນຍາກລະຢູ່ຍາກ ອາດຕະມາອຶດອັດໃຈ ບໍ່ຍິນດີ ຄັນຮັກສາສິນບໍ່ໄດ້ຫັ້ນນະ. ຄັນຮັກສາສິນໄດ້ ໂອ້ ມັນແຊມຊື່ນໃຈເດ້ ມັນແຊມຊື່ນໃຈ ຢູ່ໃສກໍອາດຫານ ໄປໃສກໍ ໂອ້ ມັນຄືວ່າສະບາຍອົກສະບາຍໃຈ ຢູ່ປ່າກໍຕາມ ຢູ່ບ້ານກໍຕາມເນາະ. ຄັນບໍ່ມີສິນນີ້ ໂອ້ຍ ຊິຕົກນະລົກຕອນໃດເນາະ? ບວດມາກະຕັດສິນໃຈຖິ້ມພໍ່ຖິ້ມແມ່ມາ ຖິ້ມລູກຖິ້ມເມຍມາ ຖິ້ມຊັບສົມບັດໜ້າທີ່ການງານມາ ມາລະສິນກໍຮັກສາບໍ່ໄດ້ ລະຊິຕົກນະລົກຍ້ອນນີ້ນະ. ໂອ້ຍ ບໍ່ຄັກແນ່ເນາະ ບໍ່ຄັກເດ້ ບາງອົງນີ້ນະ. ເຫັນບໍ່ ຄືອາຈານໜຶ່ງເພິ່ນດັງໆເນາະ ລູກເສດຖີມາເລເຊຍ ອາຈານສິລິປັນໂຍ 250,000 280,000 ລ້ານພຸ້ນບໍ່ເນາະ ຊັບສົມບັດເພິ່ນນະ ເພິ່ນສະຫຼະອອກມາຫັ້ນນະ. ມາແລ້ວ ໂອ້ຍ ຮັກສາສິນດີ ນັ່ງສະມາທິກໍແຊມຊື່ນໃຈ ຈະເລີນປັນຍາເກີດຂຶ້ນເລື້ອຍໆ ເຫັນໂທດໄພໃນສັງສາລະວັດ. ມັນກໍບໍ່ຢາກສິກຂາລາເພດແຫຼະ ອັນນັ້ນນະ. ສິນກໍພະຍາຍາມໃນການຮັກສາໃຫ້ເພີ່ມຂຶ້ນໄດ້. ອັນນີ້ມາລະ ໂອ້ ໄປໝົກໝຸ່ນຢູ່ກັບລາບສັກກາລະ ເຫັນແກ່ລາບສັກກາລະເລັກນ້ອຍ ເຫັນແກ່ຄົນຍ້ອງຍໍສັນລະເສີນເລັກນ້ອຍ ເຮັດຜິດສິນຜິດທຳຢູ່. ເອ ມັນຊິໄດ້ປະໂຫຍດຫຍັງການອອກບວດນັ້ນ ແມ່ນບໍ່? ເປັນແບບນີ້ເດ້ເນາະ. ອັນນີ້ເວົ້າສູ່ຟັງຊື່ໆເດີວ່າ ຫາກວ່າພວກເຮົາເສຍດາຍໃນພາຍຫຼັງຫັ້ນນະ ເຮົາຈະບໍ່ຍິນດີໃນການບໍລິໂພກໂພຄະສົມບັດຍິ່ງໆຂຶ້ນໄປ. ຂໍ້ສຸດທ້າຍນີ້ລະ ພິກຂຸທັງຫຼາຍ ສັດບຸລຸດໃຫ້ທານບໍ່ກະທົບຕົນເອງ ບໍ່ກະທົບຄົນອື່ນ ເຂົາຈະໄປເກີດໃນຕະກູນໃດໆກໍຕາມ ເມື່ອທານນັ້ນສົ່ງຜົນ ເຂົາຈະເປັນຄົນມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ ແລະ ຊັບສົມບັດຂອງເຂົາຈະບໍ່ພິນາດເພາະໄຟໄໝ້ ບໍ່ພິນາດເພາະນ້ຳຖ້ວມ ບໍ່ພິນາດເພາະໂຈນລັກຂະໂມຍ ເພາະພະລາຊາຫິບ ແລະ ທາຍາດຜູ້ບໍ່ເປັນທີ່ຮັກຂອງເຂົາ ຈະບໍ່ສາມາດລ້າງຜານຊັບສົມບັດໄປໄດ້. ຄັນໃຫ້ທານບໍ່ກະທົບຕົນເອງ ບໍ່ກະທົບຄົນອື່ນ ເພິ່ນວ່າ ແບບໃດເອີ້ນວ່າກະທົບຕົນເອງ ກະທົບຄົນອື່ນ ແມ່ສົມມາລີ? ຢາກໃຫ້ທານແລ້ວເຮັດໃຫ້ໝູ່ເສຍໜ້າຊີ້ນະ ຫຼືໄປບຽດບຽນຄົນອື່ນມາໃຫ້ທານ ໄປຂົ່ມເຫງເຕັງເອິກເຂົາ ເອົາຊັບສົມບັດເຂົາມາໃຫ້ທານ ຫຼືວ່າໄປຂ້າເຂົາມາໃຫ້ທານ. ໂອ້ຍ ນີ້ຄົນລາວນີ້ມີໄດ້ ມີຫຼາຍເດ້ ອາດຕະມາວ່າ ໄກ່ຕາຍເປັນ 10 ເນາະ ບາງບ່ອນເນາະ ບາງບ່ອນໝູຕາຍເປັນ 20 ກ່ອນເພິ່ນຈະໄດ້ເຮັດບຸນຫັ້ນ. ອັນນີ້ບຽດບຽນເດ້ ເປັນທານທີ່ກະທົບຕົນເອງ ກະທົບຄົນອື່ນ. ແບບນີ້ມັນຈະມີໂທດຢູ່. ເວລາເຮົາໃຫ້ທານ ຈຶ່ງຕ້ອງໃສ່ໃຈໃຫ້ດີວ່າເຮົາຈະບູຊາພະສົງ ເຮົາຈະບູຊາພະສົງແບບໃດ ໂດຍປະການໃດກໍຕາມ ແຕ່ເຮົາຈະບໍ່ເຮັດໃຫ້ສັດອື່ນເດືອດຮ້ອນເພາະເຮົາເນາະ. ແບບນີ້ ຄັນເຮົາມີຄວາມປະສົງຢາກໃຫ້ຄົນອື່ນບໍ່ແຊມຊື່ນໃຈ ແລ້ວໃຫ້ທານ ອັນນີ້ຈະເອີ້ນວ່າກະທົບກະທັ່ງຄົນອື່ນ. ທານນັ້ນສົ່ງຜົນກໍເປັນເຫດໃຫ້ພວກເຮົານີ້ມີຊັບຢູ່ແຕ່ເສຍຊັບ. ມາສັງເກດເບິ່ງເນາະ ບາງບຸກຄົນຫັ້ນນະ ລວຍຢູ່ດີໆ ໄຟໄໝ້ຖິ້ມຊະ ຊັບສົມບັດ ທຸກ ນ້ຳຖ້ວມໃຫ້ແລ້ວຊະ ທຸກ ບາງຄົນກະໂຈນມາຂະໂມຍໄປຊະ ບາງຄົນກະພະລາຊາຜູ້ເປັນໃຫຍ່ຮິບເອົາໄປຊະ ແຕ່ບາງຄົນກະລູກເຕົ້ານີ້ແຫຼະລ້າງຜານໄປ ຫຼານເຫຼນນີ້ແຫຼະລ້າງຜານໄປເບິດ. ເປັນຫຍັງຈຶ່ງເປັນແບບນັ້ນລະ? ເຂົາໃຫ້ທານກະທົບຕົວເອງ ກະທົບຄົນອື່ນ. ນີ້ແມ່ອອນສີເລົ່າໃຫ້ຟັງເນາະ ເພິ່ນເຝົ້າຕູ້ເຊັບ ເພິ່ນບອກຢູ່ດອນນູນຕອນນັ້ນເນາະ ໂອ້ຍ ເຝົ້າຕູ້ເຊັບເອົາແລ້ວວ່າ ດີແຕ່ມື້ນັ້ນບໍ່ຢູ່ເຝົ້າ ເພິ່ນວ່າ. ໂຈນຂຶ້ນມາ ສະປາຕ້າເຂົາງັດບາດດຽວໜຶ່ງ ຕູ້ເຊັບບັກດີໆ ອອກຊັບ ກວດກ້ຽງ ຈັກເງິນຈັກຄຳເນາະ ຮອດນ້ຳມັນຫອມພຸ້ນແມ່ນບໍ່? ດີແຕ່ເຂົາບໍ່ເອົາໃບຕາດິນໄປ ຄືຊິຂາຍບໍ່ໄດ້ໃບຕາດິນນັ້ນນະ ກວດກ້ຽງ. ນີ້ ບາດມັນຊິເອົາຄືນນະ ແມ່ອ່ອນສີເອີຍ. ສະແດງວ່າອະທິນນາທານທີ່ເຮົາເຄີຍລັກຂະໂມຍຢ່າງໃດຢ່າງໜຶ່ງ ໄດ້ໂອກາດສົ່ງຜົນ ແລະ ເຮົາໃຫ້ທານກະທົບຕົນເອງ ກະທົບຄົນອື່ນນີ້ນະ ມັນກໍເລີຍເປັນປັດໄຈໃຫ້ເປັນແບບນີ້. ນີ້ ເພິ່ນເອງເດ້ນີ້ ເປັນອຸທາຫອນ ເພິ່ນເລົ່າສູ່ຟັງເດ້ນີ້. ຕອນໜຶ່ງນີ້ເພິ່ນບອກວ່າ ເພິ່ນໄປທ່ຽວອັນຢູໂຣບເດ້ເນາະ ໄປ ຫຼານເພິ່ນນັ້ນຮັບປະລິນຍາອີ່ຫຍັງລະ ເພິ່ນວ່ານີ້ນະ ໄປທ່ຽວມາຈົບດີວ່າຊັ້ນ ກະເປົາເງິນຍັງໄປລືມໄວ້ເຄື່ອງບິນພຸ້ນ. ບາດຢູ່ຊື່ໆລະຄົນຈີນຖືກະເປົາແລ່ນມາຫ້ອຍໃສ່ບ່າລະໜີຈ້ອຍ. ຄົນຈີນອັນນັ້ນກໍໄດ້ ບໍ່ປາກບໍ່ເວົ້າອີ່ຫຍັງຊ້ຳ ບໍ່ຮູ້ຊ້ຳວ່າເປັນໃຜຈັ່ງໃດ. ນີ້ຂາດມັນຊິບໍ່ເສຍ. ກະອານິສົງຂອງການທີ່ເຮົາໃຫ້ທານແລ້ວເຮົາບໍ່ໄດ້ບຽດບຽນຄົນອື່ນ ມັນໄດ້ໂອກາດສົ່ງຜົນນະ ຊັບສົມບັດເຈົ້າກໍບໍ່ເສຍບໍ່ຫາຍອີ່ຫຍັງ ແມ່ນບໍ່? ຄັນຊັ້ນເຮົາຕ້ອງຍອມຮັບໄດ້ ເຮົາເຮັດມາທັງສອງຢ່າງ ແມ່ສົມມາລີ. ບາງເທື່ອກໍເຫຼືອໃຈໃຫ້ເຖົ້າຢູ່ເຮືອນ ເບິ່ງດູ ຂີ້ໆແທ້ ເບິ່ງຂ້ອຍຊິເຮັດ ເບິ່ງນີ້ຈັກບາດນີ້ພຸ້ນນະ ເຫຼືອໃຈໃຫ້ເຖົ້າຢູ່ເຮືອນ ລະເຮັດໃສ່ເຖົ້າຢູ່ເຮືອນຫັ້ນນະ. ອັນນີ້ກໍລະວັງເດ້ ເຮັດໃຫ້ເຂົາເດືອດຮ້ອນ ອັນນີ້ກໍໄດ້ ສາມສີ່ເທື່ອ ນະ ເຫັນບໍ່? ຄັນວ່າອັນເຮົາໃຫ້ແລ້ວບໍ່ກະທົບຕົນເອງ ບໍ່ກະທົບຄົນອື່ນນີ້ ນີ້ ແມ້ແຕ່ເສຍໄປແລ້ວ ຄົນອື່ນກໍເອົາມາໃຫ້ຄືນ. ບໍ່ຄົນທຳມະດາກໍເທວະດານັ້ນແຫຼະ ເຂົາໄປດົນບັນດານໃຫ້ຄົນເອົາມາສົ່ງເຮົາ. ເອີຍ ແບບນີ້ນີ້ເດ້ ເຫັນບໍ່? ອະນາຖາບິນດິກະເສດຖີເວົ້າໃຫ້ຟັງມື້ຄືນນີ້ແມ່ນບໍ່? ໂທດຂອງການໃຫ້ທານແລ້ວກະທົບຕົນເອງ ກະທົບຄົນອື່ນ ຊັບສົມບັດຖືກໂກງໄປ ຊັບສົມບັດໄປຝັງຢູ່ຕະລິ່ງນ້ຳ ໄປຝັງຢູ່ຕະລິ່ງນ້ຳ ພິນາດແມ່ນບໍ່? ແຕ່ສຸດທ້າຍເປັນຈັ່ງໃດ? ເທວະດາໄດ້ເອົາມາສົ່ງ. ບໍ່ແມ່ນຄົນທຳມະດາເດ້ ເທວະດາໄດ້ເອົາມາສົ່ງ ຍ້ອນວ່າອານິສົງຂອງການໃຫ້ທານບໍ່ກະທົບຕົນເອງ ບໍ່ກະທົບຄົນອື່ນ ມັນກໍໄດ້ໂອກາດສົ່ງຜົນຄືກັນເນາະ. ພະພຸດທະເຈົ້າໄດ້ບອກວ່ານີ້ແຫຼະ ສັບປຸລິສະທານຫ້າປະການນີ້ເດີ. ໃນຫ້າປະການນີ້ ມື້ນີ້ເຮົາຈະມາເວົ້າຂໍ້ທີສາມ ໃຫ້ທານຕາມການອັນສົມຄວນເນາະ. ໃນພະສູດຫຼາຍໆສູດເວົ້າຕ່າງກັນເດ້ ການໃຫ້ທານຕາມການນີ້ນະ ໃຫ້ທານຕາມການ ບາງບ່ອນກໍເວລາຂາດເຂີນຫຍັງຄວນໃຫ້ສິ່ງນັ້ນ ເອີ້ນວ່າໃຫ້ທານຕາມການ. ເວລາເຊົ້າຄວນໃຫ້ອັນໃດ ເວລາແລງຄວນໃຫ້ອັນໃດ ເອີ້ນວ່າໃຫ້ທານຕາມການ. ແຕ່ອາດຕະມາຍົກຄາຖາຂຶ້ນມາເວົ້າມື້ກີ້ນີ້ນະ ກາເລ ທະທັນຕິ ສັບປັນຍາ ວະທັນຍູ ວິຕະມັດສະລາ ເປັນຕົ້ນ. ພະອົງບອກວ່າ ພິກຂຸທັງຫຼາຍ ກາລະທານ ການໃຫ້ທານຕາມການມີຫ້າຢ່າງນີ້ເດີ. ຫ້າຢ່າງຄືຫຍັງແດ່? ໜຶ່ງ ໃຫ້ທານແກ່ບຸກຄົນຜູ້ມາສູ່ຖິ່ນຂອງຕົນເອງ ເອີ້ນວ່າໃຫ້ທານແກ່ຜູ້ມາເຖິງ ໃຫ້ແກ່ອາຄັນຕຸກະ ພີ່ນ້ອງປ້ອງປາຍເພື່ອນມິດສະຫາຍມາຢ້ຽມ ແລະ ໄດ້ແບ່ງປັນໃຫ້ທານ ຫຼື ພະຕ່າງຖິ່ນມາຮອດທີ່ຢູ່ຂອງເຮົາ ແລະ ເຮົາໄດ້ຖວາຍທານ ນີ້ເອີ້ນວ່າອາຄັນຕຸກະທານ. ສອງ ໃຫ້ທານແກ່ຜູ້ຕຽມຈະເດີນທາງ. ຄູບາອາຈານຕຽມຈະເດີນທາງບໍ ໂອ້ ເພິ່ນຈະອອກຈາລິກທຸດົງບໍ ເພິ່ນຈະເດີນທາງໄປນີ້ໄປຫັ້ນບໍ ໄດ້ໃຫ້ທານກັບເພິ່ນ ນີ້ເອີ້ນວ່າໃຫ້ທານຕາມການ. ໃຫ້ທານແກ່ຄົນປ່ວຍໄຂ້ ບາດນີ້ ຄົນທີ່ເຂົາປ່ວຍໄຂ້ນະ ເຂົາບໍ່ສາມາດໄປຊອກໄປຫາເຂົ້າປາອາຫານຫວານຄາວເປັນຕົ້ນໄດ້ດ້ວຍຕົວເອງ ເຮົາໄດ້ແບ່ງປັນໃຫ້ທານໄປ ກໍຊື່ວ່າໃຫ້ທານຕາມການອັນສົມຄວນ. ສີ່ ໃຫ້ທານໃນເວລາເຂົ້າຍາກໝາກແພງ ຄືຊ່ວງໂຄວິດເນາະ ໂອ້ຍ ໄຂ່ກໍຂຶ້ນລາຄາ ມາມ່າກໍຂຶ້ນລາຄາ ບໍ່ແມ່ນຂຶ້ນແລ້ວບໍ່ລົງເລີຍບໍ? ບໍ່ລົງເລີຍ ເຫັນບໍ່? ເວລາເຂົ້າຍາກໝາກແພງ ບາງຄົນນີ້ບໍ່ມີອັນຈະກິນ ແມ່ນບໍ່ເອີຍ? ບໍ່ມີແນວຊິຢູ່ຊິກິນ ເຮົາໄດ້ໃຫ້ໃນເວລານັ້ນ ເອີ້ນວ່າໃຫ້ທານຕາມການອັນສົມຄວນ. ແລະ ຂໍ້ສຸດທ້າຍ ພະອົງບອກວ່າ ໃຫ້ເຂົ້າໃໝ່ໝາກໄມ້ໃໝ່ແກ່ທານຜູ້ມີສິນທັງຫຼາຍ. ເຫັນບໍ່? ພໍ່ແມ່ເຮົາວ່າເຮັດເນາະ ລຸ້ນເຖົ້າລຸ້ນແກ່ ໄປຕານເຂົ້າ ໄປຊີເຂົ້າມາໃໝ່ ຕຳເຂົ້າມາໃໝ່ ບໍ່ຟ້າວໃຫ້ໃຜກິນໄດ໋ ເອົາໄປຖວາຍແກ່ຍາຄູຢູ່ວັດ ແກ່ຍາທ່ານຢູ່ວັດສາກ່ອນ ທີ່ເຫຼືອຕົວເອງຈັ່ງຄ່ອຍກິນໃນພາຍຫຼັງ. ເພິ່ນເລີຍບອກວ່າໃຫ້ເຂົ້າໃໝ່ໝາກໄມ້ໃໝ່ແກ່ທານຜູ້ມີສິນ ເອີ້ນວ່າໃຫ້ທານຕາມການອັນສົມຄວນ. ບໍ່ແມ່ນເຂົ້າຮ້າງມື້ກີ້ນີ້ ເຂົ້າໃໝ່ບໍ່ຈັກຫັ້ນກໍໄດ້ ອັນມາລົດມື້ວານນີ້ນະ ເຂົ້າໃໝ່ເນາະ. ນີ້ແຫຼະ ນີ້ເອີ້ນວ່າກາລະທານ ເພິ່ນວ່າ ກາລະທານໃນພະສູດນີ້ ຄືພະພຸດທະເຈົ້າເວົ້າໄວ້ເລີຍແຫຼະ ໃຫ້ທານຕາມການນີ້ນະ ຕ້ອງການອີ່ຫຍັງກະໄດ້ສິ່ງນັ້ນຕາມການຈາກຄົນອື່ນ. ເພິ່ນກໍເລີຍສະຫຼຸບເປັນຄາຖາທີ່ອາດຕະມາຍົກມາເວົ້າມື້ກີ້ນີ້ວ່າ ກາເລ ທະທັນຕິ ສັບປັນຍາ ວະທັນຍູ ວິຕະມັດສະລາ ກາເລນະ ທິນນັງ ອະລິເຍສຸ ອຸຊຸພູເຕສຸ ຕາທິສຸ. ວິປັດສັນນະມະນາຕັດສະ ວິປຸລາໂຫຕິທັກຂິນາ ເຢຕັດຖະອະນຸໂມທັນຕິ ເວຍາວັດຈັງກະໂຣນຕິວາ ນະເຕນະທັກຂິນາອູນາ ເຕປິປຸນຍັດສະພາຄິໂນ ຕັດສະມາທະເທ ອັບປະຕິວາຕະຈິດໂຕ ຍັດຖະທິນນັງມະຫັບພະລັງ ປຸນຍານິປະລະໂລກັດສະມິງ ປະຕິດຖາໂຫນຕິປານິນັງ. ນັກປາດບັນດິດຜູ້ມີປັນຍາ ສັບປັນໂຍ ແປວ່າຜູ້ມີປັນຍາ ວີຕະມັດສະລາ ຜູ້ປາສະຈາກມົນທິນຄືຄວາມຂີ້ຖີ່ເນາະ ໄດ້ໃຫ້ທານຕາມການ ໃນທານຜູ້ມີສີນ ຜູ້ສຳລວມ ຜູ້ປະພຶດພົມມະຈັນ. ຜົນຂອງທານຄືທັກຂິນາຂອງເຂົາຍ່ອມເປັນທານອັນມີຜົນໄພບູນເນາະ. ຜູ້ໃດກໍຕາມມີປັນຍາຮູ້ແຈ້ງແບບນີ້ນີ້ນະ ໃຫ້ທານຕາມການນີ້ ຜົນຂອງທານເຂົາຈະມີອານິສົງໄພບູນ. ຄຳໄພບູນແປວ່າຫຍັງ? ໄພບູນ ໄພບູນກັບໄພສານອັນດຽວກັນ ເພາະທົ່ງ. ວິປູລາ ວິປູລາແປວ່າໄພບູນ ຄືບໍ່ມີປະມານ ກວ້າງໃຫຍ່ຫຼາຍ ອານິສົງທີ່ເຂົາເຮັດໃນຄັ້ງນັ້ນນະ ກວ້າງໃຫຍ່ຫຼາຍເນາະ. ເຢຕັດຖະອະນຸໂມທັນຕິ ເວຍາວັດຈັງກະໂຣນຕິວາ ບໍ່ແມ່ນແຕ່ເຂົາເດ້ບັດນີ້ເນາະ. ນະເຕນະທັກຂິນາອູນາ ເຕປິປຸນຍັດສະພາຄິໂນ ເພິ່ນວ່າ ຜູ້ໃດກໍຕາມ ເວຍາວັດຈັງກະໂຣນຕິ ກະທຳການຂົນຂວາຍ ບໍ່ແມ່ນບໍ່ໄດ້ໃຫ້ທານເອງ ເຮົາບໍ່ມີຂອງທານຄືໝູ່ ເຮົາໄດ້ຊ່ອຍຫຍິບ ຊ່ອຍຈັບ ຊ່ອຍປັດ ຊ່ອຍກວາດ ຊ່ອຍເຊັດ ຊ່ອຍຖູ ເອີ້ນວ່າເວຍາວັດຈັງກະໂຣນຕິວາ ອະນຸໂມທັນຕິພ້ອມ ຜູ້ອະນຸໂມທະນານຳ ບໍ່ໄດ້ ຂ້ອຍບໍ່ໄດ້ອີ່ຫຍັງດອກ ຂ້ອຍເຫັນໝູ່ແຫ່ຜ້າກະຖິນກາຍ ສາທຸ ບາງເທື່ອກໍຂໍຈັບນຳເດີ ຂໍຈັບນຳ ສາທຸ ໄດ້ບຸນແລ້ວ. ນະເຕນະທັກຂິນາ ອູນາ ເຕປິປຸນຍັດສະພາຄິໂນ ເຂົາອະນຸໂມທະນາເປັນຮ້ອຍຄົນພັນຄົນ ກໍບໍ່ເຮັດໃຫ້ບຸນຂອງເຮົາບົກຜ່ອງເລີຍ. ແລະຜູ້ອະນຸໂມທະນາ ຜູ້ຂົນຂວາຍ ຍ່ອມມີສ່ວນແຫ່ງບຸນນັ້ນ. ສະນັ້ນ ຍາດໂຍມຜູ້ບໍ່ໄດ້ເປັນເຈົ້າພາບເຈົ້າສັດທາຫຼັກກໍຕາມ ຜູ້ໄດ້ຂົນຂວາຍຊ່ວຍເຫຼືອກໍຕາມ ຢ່ານ້ອຍໃຈໄດ້ ຢ່ານ້ອຍໃຈ ໄດ້ບຸນຄືກັນເລີຍ ເພິ່ນວ່າ. ເຄີຍມີເລື່ອງລາວຂອງພະເຖລະອົງໜຶ່ງ ພະອົງຖົງ ເພິ່ນຊື່ວ່າພະສັນໄຊເຖລະ ສັນຊະຍະເຖລະ. ເພິ່ນບອກວ່າໃນສະໄໝທີ່ເພິ່ນເກີດຂຶ້ນມາຄັ້ງກ່ອນສະໄໝພະພຸດທະເຈົ້າພະນາມວ່າວິປັດສີ ດົນນານແລ້ວເດ້ເນາະ. ສະໄໝພະພຸດທະເຈົ້າພະນາມວ່າວິປັດສີ ເພິ່ນວ່າ 91 ກັບ ເພິ່ນນີ້ນະ ເປັນຄົນທຸກຍາກເຂັນໃຈ ເພິ່ນວ່າ ບໍ່ມີຂອງທານເໝືອນຄົນອື່ນ ແຕ່ວ່າໝູ່ຈັດງານອັນໃດກໍຕາມ ຕົວເອງນີ້ຂໍໄປເກັບໄປກວາດ ໄປເກັບໄປປັດໄປກວາດໄປເຊັດໄປຖູ ຂໍຫຍິບຂໍຈັບຊ່ອຍ ເພິ່ນວ່າ ແລ້ວກໍເຂົ້າໄປເຝົ້າພະພຸດທະເຈົ້າຕາມການອັນສົມຄວນ ຟັງທຳຕາມການອັນສົມຄວນ. ເພິ່ນບອກວ່າ ເພິ່ນເຂົ້າເຖິງເທວະໂລກນີ້ນະ ໄປເປັນທ້າວສັກກະ ເປັນເທວະດາຕະຫຼອດຫຼາຍພັນຄັ້ງ ພວກເຂົາ ເປັນພະເຈົ້າຈັກກະວັດຜູ້ຄອບຄອງໂລກອີກເນາະ ດ້ວຍອານິສົງທີ່ເພິ່ນຂົນຂວາຍຊ່ວຍເຫຼືອໝູ່ ສຸດທ້າຍແລ້ວມາເກີດໃນສະໄໝພະພຸດທະເຈົ້າ ມີຄວາມເຫຼື້ອມໃສໃນທຳ ຟັງທຳແລະເຫຼື້ອມໃສ ອອກບວດ ຟັງທຳຄັ້ງແລກບັນລຸເປັນພະໂສດາບັນກ່ອນ ພະອົງອອກບວດ ອຸປັດຊາແຖຜົມໃຫ້ ບັນລຸເປັນພະອະລະຫັນ. ເບິ່ງໄໝ ອານິສົງເກີດຂຶ້ນມາເບື້ອງຕົ້ນຍ້ອນການຂົນຂວາຍນີ້ ເພິ່ນວ່າ ບໍ່ໄດ້ເປັນເຈົ້າພາບເຈົ້າສັດທາຫຼັກເອງເລີຍເນາະ ໄປຂໍຊ່ອຍເຂົາ ມີອັນໃດຫຍິບຈັບ ຫຍິບຈັບ ເກັບຂີ້ເຫຍື້ອຂີ້ຫຍູໄປຊີ້ນະ ພວກເຂົາ. ເພິ່ນໄປເວົ້າຕໍ່ໜ້າພະພຸດທະເຈົ້າເອງເລີຍວ່າ ເພິ່ນນີ້ນະ ໄດ້ເກັບຂີ້ເຫຍື້ອ ໄດ້ມ້ຽນໄດ້ມັດ ບ່ອນໃດກໍຕາມເຂົາເຮັດບຸນເຈາະຈົງພະສົງ ເຈາະຈົງພະພຸດທະເຈົ້າ ຄືຖວາຍສັງຄະທານຢູ່ເຮືອນຫຼັງໃດກໍຕາມ ຖວາຍສັງຄະທານຢູ່ວັດກໍຕາມ ເຂົາຈັດງານຟັງທຳ ມີຂີ້ເຫຍື້ອຂີ້ຫຍູອີ່ຫຍັງໃຫ້ມ້ຽນໃຫ້ມັດໃຫ້ຊ່ອຍ ໄດ້ຕຽມການໃດໄປຂໍເຮັດນຳເພິ່ນ. ດ້ວຍອານິສົງນັ້ນ ເພິ່ນບໍ່ຮູ້ຈັກທຸກຄະຕິອີກເລີຍ 91 ກັບ. ຄັນຊັ້ນບໍ່ຕ້ອງນ້ອຍເນື້ອຕ່ຳໃຈ ໃສ່ບ້ານເຮົາຄືກັນເນາະ. ເອົາລະ ໄທບ້ານເຮົານີ້ ສົມມຸດບາງຄົນ ໂອ້ຍ ບໍ່ມີເນາະ ບໍ່ມີຄືເພິ່ນເນາະ ບໍ່ມີຕົ້ນເງິນຄືເພິ່ນ ບໍ່ມີຕົ້ນທອງ ບໍ່ມີອີ່ຫຍັງຄືເພິ່ນ ໄດ້ມາກາງເຕັນຊ່ອຍເພິ່ນ ຕຽມໂຕະຕຽມຕັ່ງຊ່ອຍເພິ່ນ ປັດກວາດເຊັດຖູຊ່ອຍເພິ່ນ ເກັບຂີ້ເຫຍື້ອຂີ້ຫຍູຊ່ອຍເພິ່ນ ເປັນບຸນໝົດເລີຍໃນຄັ້ງນັ້ນນະ. ນີ້ສະແດງວ່າງານຄັ້ງນີ້ອາໄສພໍ່ອອກສັກແມ່ອອກສຳລີເປັນເບື້ອງຕົ້ນ ແລະເອົາບຸນມາໃຫ້ໝົດສູ່ຄົນເລີຍ ແມ່ນບໍ່? ເກີດຂຶ້ນຈາກຄົນຕົ້ນເລື່ອງນີ້ເນຍ ຄົນຕົ້ນເລື່ອງນັ້ນເນຍ ເປັນເຫດໃຫ້ທຸກຄົນໄດ້ບຸນນຳກັນບັກຫຼາຍໆ. ບາງຄົນ ໂອ້ຍ ສາທຸ ເຂົາເຫັນເຮົາຍ່າງກາຍນຳທາງ ບໍ່ໄດ້ມາຊ້ຳ ອຸ້ມຫຼານຢູ່ເຮືອນ ອັນໄຫ້ ອັນລູກຫຼານ ອັນເດັກນ້ອຍກໍໄດ້ ແຕ່ກໍຍັງມີຈິດໃຈອະນຸໂມທະນານຳໝູ່ ເຂົາໄດ້ບຸນແລ້ວ ພວກອອກຖົມ. ຫາກບຸນຄັ້ງນີ້ສົ່ງຜົນ ເຂົາຈະເຂົ້າເຖິງສຸຄະຕິ ບໍ່ຮູ້ທຸກຄະຕິອີກຕະຫຼາດຫຼາຍກັບເລີຍ. ແຕ່ພວກເຮົາບໍ່ຄ່ອຍເຫັນປະໂຫຍດດຽວນີ້. ພວກເຮົາລະເຮັດໃຈໃຫ້ຊື່ນຊົມຍິນດີໃນໝູ່ບໍ່ໄດ້. ຄັນຕົວເອງບໍ່ໄດ້ໄປມີເງິນມີຄຳໄປອອກນຳໝູ່ເລີຍ ລະບໍ່ຢາກເຮັດອີ່ຫຍັງເຮົາເນຍ ມັນກໍເລີຍຕັດບຸນສອງສ່ວນນີ້ເດ້. ຕັດບຸນຂໍ້ອະນຸໂມທະນາເຮົາຖິ້ມຊ້ຳ ຕັດບຸນຂໍ້ຂົນຂວາຍເຮົາຖິ້ມ. ຄືພວກແມ່ຂາວແມ່ຊີນີ້ຍັງດີຢູ່ວັດນີ້ເນາະ ເຈົ້າພາບເຈົ້າສັດທາເຂົາມາ ໂອ້ຍ ບໍ່ທັນເດີ ມື້ນີ້ເດີ ອາຫານຢູ່ນີ້ເດີ ແຕ່ງໃຫ້ເພິ່ນນີ້ເດີ ນີ້ໄດ້ບຸນເຕັມໆເລີຍເນຍ ແມ່ຊີແມ່ຂາວຢູ່ວັດເນຍ ເຫັນບໍ່? ຍາດໂຍມຜູ້ບໍ່ສະດວກໄປ ເຂົາກໍມອບເອົາ ເຮັດແຕ່ງໃຫ້ຄູບາອາຈານເດີ. ບາງເທື່ອເຂົາມາເຮັດມາແຕ່ງແລ້ວ ໄອ້ບາງອັນບາງຢ່າງເຂົາມ້ຽນມັດບໍ່ທັນ ຕົວເອງໄດ້ໄປຊ່ອຍ. ບາງຄົນໃສ່ໃຈບໍ່ເປັນ ໂອ້ຍ ເບິ່ງແມ່ ແມ່ຂອງອາຈານນັ້ນມາແລ້ວເຮັດແຕ່ຮົກໃສ່ນີ້ ເຂົາວ່າ. ຄັນໄອ້ຄົນໃສ່ໃຈບໍ່ເປັນແມ່ນບໍ່? ບໍ່ມ້ຽນບໍ່ມັດອີ່ຫຍັງເລີຍ. ບາງຄົນໃສ່ໃຈເປັນ ໂອ້ຍ ດີເດ້ເນຍ ເຂົາໄດ້ມາໃຫ້ທານ ສາທຸເດີ ໄດ້ເຂົາແບ່ງບຸນໃຫ້ເຮົາເດ້ນີ້ ເຮົາໄດ້ຊ່ອຍໄດ້ເຫຼືອແລ້ວນີ້ ໄດ້ບຸນເຕັມໆເລີຍ ຄົນໃສ່ໃຈເປັນ. ແຕ່ມັນຕ້ອງເກີດມາຈາກການຟັງທຳ. ຄັນບໍ່ຟັງແລ້ວມັນຈະບໍ່ຮູ້ເຮັດ ໃສ່ໃຈບໍ່ເປັນລະ. ແທນທີ່ຈະອະນຸໂມທະນານຳໝູ່ ໄປໂກດໝູ່ຊ້ຳຊາ ແມ່ນບໍ່? ແທນທີ່ຈະໄດ້ຂົນຂວາຍຊ່ວຍເຫຼືອ ໂກດຊ້ຳຊາ ບໍ່ໄດ້ອີ່ຫຍັງເລີຍ. ເກີດມາຊາດໃດກໍໜ້າແລ່ນໜ້າກຳຢູ່ຫັ້ນແຫຼະ. ກໍຍ້ອນບໍ່ອະນຸໂມທະນານຳໝູ່ ແລ້ວໂກດເຄືອງໝູ່ເດ້. ແທນທີ່ໝູ່ເອົາບຸນມາຫາແລ້ວບໍ່ໄດ້ເນາະ. ຄັນຊັ້ນເດີ ພະພຸດທະເຈົ້າຕັດໄວ້ເອງເດ້ເນາະ ເຢ ຕັດຖະ ອະນຸໂມທັນຕິ ເວຍາວັດຈັງ ກະໂຣນຕິວາ. ຊົນທັງຫຼາຍເຫຼົ່າໃດໄດ້ອະນຸໂມທະນາ ຫຼືໄດ້ຂົນຂວາຍຊ່ວຍເຫຼືອ ນະ ເຕນະ ທັກຂິນາ ອູນາ ເຕປິ ປຸນຍັດສະ ພາກິໂນ. ບຸນຂອງບຸກຄົນຜູ້ເປັນເຈົ້າພາບບໍ່ຫຼຸດຢ່ອນລົງເລີຍ, ແຮ່ງເຂົາອະນຸໂມທະນາຫຼາຍສ່ຳໃດ ແຮ່ງເພີ່ມພູນ ບໍ່ເຄີຍຫຼຸດຢ່ອນ. ແລະຜູ້ອະນຸໂມທະນາ ຜູ້ຂົນຂວາຍ ຍ່ອມມີສ່ວນໃນບຸນນັ້ນນະ. ພະພຸດທະເຈົ້າກໍເລີຍບອກວ່າ ຕັດສະມາ ທະເທ ອັບປະຕິວາທະຈິດໂຕ ຍັດຖະ ທິນນັງ ມະຫັບພະລັງ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ເພາະສະນັ້ນເດີ ບຸກຄົນຜູ້ມີປັນຍາດີນີ້ນະ ຄວນໃຫ້ທານໃນທີ່ໃດແລ້ວຈະມີອານິສົງຫຼາຍ. ອັນນີ້ສຳຄັນເດ້. ເຮົາຕ້ອງເລືອກໄດ້ໃຫ້ທານນີ້ນະ ພວກໂຍມ. ຄັນເຮົາບໍ່ເລືອກນີ້ນະ ເຮັດຫຼາຍກໍໄດ້ໜ້ອຍ. ພະພຸດທະເຈົ້າໄດ້ບອກວ່າ ບຸກຄົນຜູ້ມີໃຈບໍ່ທໍ້ຖອຍ ອັບປະຕິວາທະຈິດໂຕ ຄືມີສັດທານັ້ນແຫຼະ. ມີສັດທາແລ້ວມີຄວາມພຽນ ມີຈິດໃຈບໍ່ທໍ້ຖອຍນີ້ນະ ຍັດຖະ ທິນນັງ ມະຫັບພະລັງ ການໃຫ້ທານຢູ່ບ່ອນໃດມີຜົນຫຼາຍ ຄວນໄປໃຫ້ທານຢູ່ບ່ອນນັ້ນ. ບ່ອນໃດລະມີຜົນຫຼາຍ? ພະພຸດທະເຈົ້າຢູ່ກໍໃຫ້ທານບ່ອນມີພະພຸດທະເຈົ້ານັ້ນແຫຼະ ໄດ້ຜົນຫຼາຍ. ຄັນເພິ່ນບໍ່ຢູ່ແລ້ວເດລະ ກໍພະອະລະຫັນ ພະອະນາຄາມີຫຼຸດຢ່ອນລົງມາ. ເຮົາຮູ້ໄດ້ບໍ່ລະບັດນີ້? ຜູ້ໃດເປັນພະອະລະຫັນ ຜູ້ໃດເປັນອະນາຄາມີ ສະກະທາຄາມີ ໂສດາບັນ ຮູ້ບໍ່ໄດ້. ນີ້ແຫຼະ ອາດຕະມາກໍເລີຍເວົ້າກັບພວກພໍ່ແມ່ຢູ່ເລື້ອຍໆວ່າ ສົງເດີ ຜ້າກະຖິນນີ້ເປັນສົງເດີ ເປັນສັງຄະທານເດີ ບໍ່ແມ່ນອົງໃດອົງໜຶ່ງ. ເອົາແຫຼະ ອາຈານສົມຈິດລາວອາດຈະຢູ່ວັດນີ້ ຄູບາອາຈານອົງອື່ນໆອາດຈະຈຳຢູ່ວັດນີ້ ແຕ່ວ່າທານນີ້ທານແກ່ສົງ. ແຕ່ພະພຸດທະເຈົ້າອະນຸຍາດໃຫ້ໂຕແທນສົງທີ່ຈຳພັນສາຢູ່ວັດນັ້ນໄດ້ໂອກາດການກະຖິນເທົ່ານັ້ນ. ດັ່ງນັ້ນ ພວກອອກສັກກໍຕ້ອງນ້ອມໃຈຫາພະສົງ. ຄູບາອາຈານບາງຮູບບາງອົງ ຫຼືແມ້ແຕ່ນັ່ງຢູ່ນີ້ທັງໝົດນີ້ແຫຼະ ຍັງມີໂອກາດມີສິນດ່າງພ້ອຍເນາະ. ບາງຄັ້ງກໍເຮັດຜິດສິນຂໍ້ນີ້ແດ່ຂໍ້ນັ້ນແດ່ເດ້ ແຕ່ພະສົງນີ້ນະ ສິນສົມບູນໂດຍສ່ວນດຽວ ບໍ່ມີບົກຜ່ອງ. ເຮົາກໍເລີຍຕ້ອງທຳໃຈໃຫ້ດີໆ ຢ່າໄປປະຕັ້ງປະຕິຄະໄວ້ໃນຄູບາອາຈານອົງໃດອົງໜຶ່ງ ໃຫ້ຕັ້ງໃຈນອບນ້ອມຫາສົງ. ຄັນໃຈເຮົາສາທາລະນະແບບນີ້ ອານິສົງນັບປະມານບໍ່ໄດ້. ພະພຸດທະເຈົ້າເລີຍບອກຢ່າງນີ້ເດ້ເນາະ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ເພາະວ່າບຸນທັງຫຼາຍເທົ່ານັ້ນເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ບໍ່ມີດອກບາບຈະໄປເປັນທີ່ເພິ່ງຂອງຄົນໃນໂລກໜ້າ ບໍ່ມີ ເພິ່ນວ່າ. ບຸນທັງຫຼາຍເທົ່ານັ້ນເດີ ຈະເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ບຸນທີ່ເກີດຂຶ້ນຈາກການໃຫ້ທານແດ່ ຈາກການສະມາທານສິນແດ່ ຈາກການຟັງທຳ ຈາກການປະຕິບັດທຳແດ່ນັ້ນແຫຼະ ຈະເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ໄດ້ບຸນຈັກຢ່າງເຮົາມື້ນີ້? ສົມບູນບໍ່? ທານໄດ້ໃຫ້ບໍ່? ສິນຕັ້ງເຈດຕະນາຂຶ້ນມາຫຼືຍັງ? ແລະ ພາວະນາຄືການຟັງທຳກໍເປັນໜຶ່ງໃນພາວະນາ. ເຮົາກໍເຮັດໃຫ້ສົມບູນ ເຮັດໃຫ້ສົມບູນ. ອາດຕະມາກໍເວົ້າເລື້ອຍໆແລ້ວວ່າ ຢ່າສັນໂດດໃນບຸນ. ບໍ່ແມ່ນວ່າເທົ່ານີ້ແລ້ວພໍແລ້ວ, ບໍ່ມີພໍ. ຕາບໃດກໍຕາມເຈົ້າບໍ່ທັນບັນລຸອະລະຫັນ, ກຸສົນບໍ່ມີຄຳວ່າພໍ. ມື້ໃດບັນລຸອະລະຫັນປຶບ ພໍແລ້ວກຸສົນ, ພໍແລ້ວແທ້ມື້ນັ້ນເນາະ. ເຮົາກໍເລີຍຕ້ອງເຮັດໄປເລື້ອຍໆ, ເກັບເລັກປະສົມນ້ອຍ, ເກັບເລັກປະສົມນ້ອຍໄປ. ຢ່າປະໝາດໃນບຸນກຸສົນ, ຢ່າສັນໂດດຫຼາຍໃນບຸນກຸສົນນີ້ນະ. ບໍ່ຕ້ອງສັນໂດດໃນບຸນນີ້ນະ. ສັນໂດດໃນແນວອື່ນ, ຢ່າສັນໂດດໃນບຸນ. ຫາກເຮົາພະຍາຍາມບາກບັ່ນຢູ່ແບບນີ້, ແມ່ນອີ່ຫຍັງຈະບໍ່ສຳເລັດແກ່ຄົນຜູ້ທີ່ມີບຸນ? ນີ້ພະພຸດທະເຈົ້າຕັດໄວ້ໃນນີ້ບໍ່? ຍັດສະ ທາເນນະ ສີເລນະ ສັນຍະເມນະ ທະເມນະຈະ ນິທິ ສຸນິຫິໂຕ ໂຫຕິ ອິດທິຍາ ປຸລິສັດສະວາ. ຂຸມຊັບໃດທີ່ຜູ້ຍິງກໍຕາມ ຜູ້ຊາຍກໍຕາມ ຝັງໄວ້ດີແລ້ວດ້ວຍທານ, ດ້ວຍສິນ, ດ້ວຍສັນຍະມະ ແລະ ທຳມະ. ສັນຍະມະ ແລະ ທຳມະ ໝາຍເຖິງຝຶກຂົ່ມໃຈດ້ວຍການຈະເລີນພາວະນາເນາະ ຫຼືວ່າຝັງໄວ້ໃນເຈດີ, ເຈຕິຍຳຫິຈະສັງເທວາ, ຝັງໄວ້ໃນເຈດີ ກໍຄືບູຊາເຈດີ ຫຼືເຮັດເຈດີໄວ້ໃຫ້ຄົນທັງຫຼາຍໄດ້ບູຊາ. ຝັງໄວ້ໃນສົງ ກໍຄືເຮົາເຮັດມື້ນີ້ແຫຼະເນາະ, ເຮົາຖວາຍທານໃນສົງ ກໍຄືຝັງໄວ້ໃນສົງ. ປຸກຄະເລ ອະຕິທິສຸວາ, ຝັງໄວ້ໃນບຸກຄົນ ໃນຜູ້ເປັນແຂກ. ມາຕະລິ ປິຕະລິ ອະໂຖ ເຊດທຳຫິ ພາຕະລິ, ຝັງໄວ້ໃນພໍ່ໃນແມ່ ໃນເອື້ອຍໃນນ້ອງ ໃນອ້າຍໃນນ້ອງ. ຝັງໄວ້ໃນພໍ່ໃນແມ່ເຮັດໃດລະ? ບຳລຸງອຸປະຖາກພໍ່ແມ່ດ້ວຍຊັບສົມບັດນັ້ນແມ່ນບໍ່? ເອື້ອຍນ້ອງກໍຄືແບ່ງປັນເຂົາ. ນີ້ເອີ້ນວ່າຝັງເນາະ. ເອໂສ ນິທິ ສຸນິຫິໂຕ ອະເຊໂຍ ອະນຸຄາມິໂກ ເພິ່ນວ່າ ນີ້ເດີ ເປັນສົມບັດທີ່ຝັງໄວ້ດີແລ້ວ, ຜູ້ໃດກໍເອົາຊະນະໄປບໍ່ໄດ້, ຜູ້ໃດກໍເອົາໄປບໍ່ໄດ້ ຂຸມຊັບແບບນີ້ ເພິ່ນວ່າ. ຂຸມຊັບພາຍນອກນີ້ຍັງເສຍຫາຍ, ແຕ່ຂຸມຊັບແນວນີ້ບໍ່ມີທາງ. ການທີ່ບຸກຄົນໄດ້ເປັນທ້າວພະຍາມະຫາກະສັດ, ມີຮູບໂສມທະນົງພັນງົດງາມ, ມີອະໄວຍະວະສົມບູນ, ທັງໝົດທັງມວນນີ້ນະ ບຸກຄົນໄດ້ມາເພາະຂຸມຊັບຄືບຸນນີ້. ແມ້ແຕ່ໄດ້ບັນລຸເປັນພະອະລິຍະເຈົ້າ, ບັນລຸເປັນພະໂສດາບັນ, ສະກະທາຄາມີ, ອະນາຄາມີກໍຕາມ, ອະລະຫັນກໍຕາມ, ບັນລຸປັດເຈກະໂພທິຍານກໍຕາມ, ແມ້ແຕ່ບັນລຸເປັນພະສຳມາສຳພຸດທະເຈົ້າກໍຕາມ, ໄດ້ມາເພາະຂຸມຊັບນີ້ແຫຼະ. ບໍ່ແມ່ນຂຸມຊັບແນວອື່ນ. ເຈົ້າໄປຝັງຊັບໄວ້ພາຍນອກນີ້ນະ, ບໍ່ສາມາດເຮັດໃຫ້ເຈົ້າເຂົ້າເຖິງສຸຄະຕິໂລກສະຫວັນໄດ້, ບໍ່ສາມາດອຳນວຍປະໂຫຍດສຸກມາໃຫ້ເຈົ້າໄດ້. ແຕ່ເຈົ້າຝັງໂດຍການໃຊ້ມັນເຮັດບຸນກຸສົນ, ປະໂຫຍດສຸກທັງຫຼາຍເກີດຂຶ້ນແກ່ເຈົ້າ. ເທວະດານີ້ໄປໄດ້ຍ້ອນຫຍັງ? ມີບຸນແມ່ນບໍ່? ເປັນທ້າວມະຫາພົມກໍມີບຸນ. ເກີດມາໃນພົບຊາດກັນດານໃນຄວາມເປັນມະນຸດ, ມັ່ງຄັ່ງລ່ຳລວຍ, ມີໂພຄະສົມບັດ, ເປັນເຈົ້າໃຫຍ່ໃນໂຕ, ກໍຍ້ອນຂຸມຊັບຄືບຸນ. ໄດ້ບັນລຸເປັນພະອະລະຫັນກໍຍ້ອນຂຸມຊັບຄືບຸນ. ບັນລຸພະປັດເຈກ, ບັນລຸເປັນພະອັກຄະລະສາວົກເໝືອນກັບພະສາລີບຸດ, ພະໂມກຄັນລານະ ກໍຍ້ອນຂຸມຊັບຄືບຸນ. ແລະ ບັນລຸເປັນພະພຸດທະເຈົ້າກໍຍ້ອນຂຸມຊັບຄືບຸນ. ທ່ານເຮົາກໍເລີຍຝັງຊະ, ຝັງຊັບ, ຝັງໄວ້ຢ່າງດີ ແລະ ຜູ້ໃດບໍ່ມີທີ່ຈະລັກຂະໂມຍໄປໄດ້ ກໍຄືຊັບຄືບຸນທີ່ພວກເຮົາເຮັດນີ້ເນາະ. ທານ, ສິນ, ສັນຍະມະ, ທຳມະ. ທານຄືການໃຫ້ປັນ, ສິນຄືການຕັ້ງເຈດຕະນາງົດເວັ້ນຈາກການຂ້າເປັນຕົ້ນ, ທຳມະ ແລະ ທຳມະຄືການຝຶກຂົ່ມໃຈ, ການສຳລວມອິນຊີ, ເຫັນຟັງອີ່ຫຍັງກໍຕາມ ໃສ່ໃຈໃຫ້ດີໆເນາະ, ແລ້ວກໍຝຶກໃຫ້ໃຈມີຄວາມອົດທົນ, ພິຈາລະນາເຫັນຄຸນເຫັນໂທດຂອງສິ່ງຕ່າງໆ ແລ້ວກໍເຮັດໄປ. ນີ້ເອີ້ນວ່າເຮົາກຳລັງຝັງຊັບໄວ້ຢ່າງດີ, ບໍ່ມີຜູ້ໃດຈະສາມາດເອົາໄປຈາກເຮົາໄດ້ນະ. ກໍຂໍອະນຸໂມທະນານຳຍາດຕິທຳເໝິດສູ່ຜູ້ສູ່ຄົນທີ່ມາຮ່ວມກັນຝັງຊັບໄວ້ໃນສາສະໜານີ້. ບໍ່ມີເດີ, ພະພຸດທະເຈົ້າບອກແລ້ວວ່າບໍ່ມີອັນອື່ນຈະເປັນທີ່ເພິ່ງຂອງພວກເຮົາ ນອກຈາກຊັບພາຍໃນຄືບຸນນີ້. ໃຫ້ເຮົາໃຊ້ຊັບພາຍນອກ ເຮັດຊັບພາຍໃນໃຫ້ເກີດຂຶ້ນມື້ລະເລັກມື້ລະໜ້ອຍໄປ, ເກັບເລັກປະສົມໜ້ອຍເນາະ. ອັນໃດມື້ນີ້ກໍຂໍອະນຸໂມທະນາບຸນນຳເຈົ້າພາບເຈົ້າສັດທາເໝິດສູ່ຜູ້ສູ່ຄົນ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ບຸນກຸສົນທັງໝົດ ຈົ່ງເປັນປັດໄຈໃຫ້ພວກທ່ານໄດ້ດັ່ງຄວາມປາດຖະໜາໂດຍທົ່ວກັນທຸກທ່ານທຸກຄົນເທີ້ນ.